ວິປັດສະນາຍານ 10 ວິປັດສະນາຍານ 10 ວິປັດສະນາຍານ 10 ແມ່ແປັມ ເອົາລອງເວົ້າໃຫ້ຟັງເບິ່ງດູ ວິປັດສະນາຍານ 10 ເອົາລອງຫຼຽວເບິ່ງໜ້າອາຈານເບິ່ງດູ. ນັ້ນ ສຳມະນະ ເອົາໃໝ່ເນາະ ພ້ອມກັນ. ສຳມະສະນະຍານ ອຸທະຍັບພະຍະຍານ ພັງຄະຍານ ພະຍະຍານ ອາທີນະວະຍານ ນິບພິທາຍານ ມຸນຈິຕຸກຳມະຍະຕາຍານ ປະຕິສັງຂາຍານ ສັງຂາລຸເປກຂາຍານ ອະນຸໂລມະຍານ. ນີ້ເອີ້ນວ່າວິປັດສະນາຍານ 10. ແຕ່ວ່າຍານທັງໝົດມີ 16 ແມ່ນບໍ່? ຍານຕົ້ນສອງຢ່າງຄື ນາມຮູບປະລິເສທະຍານ ແລະ ນາມຮູບປັດຈະຍະປະລິຄະຫະຍານ. ອີກຍານສີ່ເບື້ອງປາຍຄື ໂຄຕະລະພູຍານ ມັກຄະຍານ ຜົນລະຍານ ແລະ ປັດຈະເວກຂະນະຍານ. ອະທິບາຍຍານະວິສຸດທິບາດນີ້. ໄອ້ຈຸດມຸ່ງໝາຍຂອງການປະຕິບັດກໍຄືໃຫ້ຮອດໂຕນີ້ ຮອດຍານະວິສຸດທິນີ້ເນາະ. ມັກສີ່ນັ້ນເອງ ຊື່ວ່າຍານະທັດສະນະວິສຸດທິ. ມັກສີ່ຄືຫຍັງແດ່? ໂສດາປັດຕິມັກ, ສະກະທາຄາມິມັກ, ອະນາຄາມິມັກ ແລະ ອະລະຫັດຕະມັກ ເອີ້ນວ່າມັກສີ່. ຊື່ວ່າຍານະທັດສະນະວິສຸດທິ. ຄວາມວ່າມັກສີ່ຊື່ວ່າຍານະທັດສະນະວິສຸດທິ ກໍເພາະເຫດທີ່ຮູ້ສັດຈະສີ່ ແລະ ເພາະໝົດຈົດຈາກມົນທິນຄືກິເລດ ຈາກການທີ່ກະທຳສັດຈະສີ່ເຫຼົ່ານັ້ນໃຫ້ເປັນໄປປະຈັກນັ້ນເອງ. ຮູ້ອະລິຍະສັດສີ່ ມີຫຍັງແດ່ອະລິຍະສັດສີ່? ທຸກ, ສະມຸໄທ, ນິໂຣດ, ມັກ. ຄັນວ່າອີກໂວຫານໜຶ່ງກໍຄື ທຸກ, ເຫດເກີດທຸກ, ເຫດດັບທຸກ ແລະ ທາງໄປສູ່ຄວາມດັບທຸກ. ມີຫຍັງເປັນທຸກເກາະ ເຮົາເວົ້າກັນ? ຮະ? ແມ່ນຫຍັງເກາະແມ່ໝອນ? ອຸປາທານະຂັນ. ອຸປາທານະຂັນຫ້າ ບໍ່ແມ່ນຂັນຫ້າທັງໝົດແມ່ນບໍ່? ອຸປາທານະຂັນ ໝາຍເຖິງຂັນທີ່ຖືກຍຶດ ເພາະມັກກັບຜົນນີ້ມັນກໍເປັນໜຶ່ງໃນຂັນຫ້າ ແຕ່ມັນບໍ່ແມ່ນອຸປາທານະຂັນ ມັນບໍ່ແມ່ນທຸກ ເພາະມັນເປັນຫຍັງ? ເປັນຫຍັງ? ອ້າວ ມັນເປັນມັກເດ້ ມັນເປັນນິໂຣທະຄາມິນີປະຕິປະທາ ແລະກໍເປັນສັດຈະວິມຸດ. ຄັນເຮົາໄປຮຽນອັນນັ້ນ ເຮົາຈະໄດ້ຮຽນສັດຈະວິມຸດພ້ອມໃດ ແມ່ຜົມເອີຍ. ຄັນໄປຮຽນມາຕິກາ ມັນຕ້ອງມີສັດຈະວິມຸດນຳ. ທັນບໍ່? ທັນເນາະ. ສະມຸໄທເດ້? ສະມຸໄທຍະສັດແມ່ນຫຍັງ? ຕັນຫຍັງເກາະ? ຕັນຫາ. ຕັນຫາ ອະວິດຊາ ອຸປາທານ ອີ່ຫຍັງກໍແລ້ວແຕ່ ແລ້ວແຕ່ຊິເວົ້າ ໄດ້ໝົດເລີຍ. ນິໂຣດເດ້? ນິໂຣດຄືຫຍັງ? ນິໂຣດ ນິບພານ. ນິບພານ. ນິໂຣທະຄາມິນີປະຕິປະທາ ທີ່ເອີ້ນວ່າມັກ ແມ່ນຫຍັງມັກ? ສຳມາທິດຖິເປັນຕົ້ນ ແມ່ນບໍ່? ສຳມາທິດຖິເປັນຕົ້ນ. ຮູ້ແຈ້ງອະລິຍະສັດສີ່ ມັນຮູ້ຫຍັງແທ້? ເອົາ ຄວາມຈິງແລ້ວມັກນີ້ຮູ້ຫຍັງແທ້? ມັກນີ້ຮູ້ຫຍັງແທ້? ມັກນີ້ ມັກຮູ້ອະລິຍະສັດສີ່ ຫຼືຮູ້ນິບພານ? ອ້າວ ຕາຍແລ້ວບັດນີ້. ມັກຮູ້ຫຍັງ? ຮູ້ນິບ ອ້າວ ໃສວ່າຮູ້ອະລິຍະສັດສີ່? ຄັນມີນິບພານເປັນອາລົມກໍຮູ້ນິບພານ. ໃສວ່າຮູ້ອະລິຍະສັດສີ່ບາດນີ້? ຮະ? ເອົາຄັກໆໄດ໋. ນັ້ນ ແມ່ໝໍນີ້ຄືເດ້ເນາະ. ມັກແທ້ໆນີ້ມັນບໍ່ໄດ້ຮູ້ອະລິຍະສັດສີ່ ມັນຮູ້ນິບພານ. ແຕ່ຮູ້ນິບພານນັ້ນແຫຼະ ກິເລດກະບໍ່ເກີດຂຶ້ນ ຊື່ວ່າດັບກິເລດ. ເມື່ອກິເລດບໍ່ເກີດຂຶ້ນ ຂັນຫ້າໃໝ່ອັນເປັນທຸກກະບໍ່ມີ. ກໍເລີຍວ່າເຮັດກິດໃນອະລິຍະສັດສີ່ ເຮັດກິດໃນອະລິຍະສັດສີ່ ແມ່ນບໍ່? ມັກຕ້ອງຮູ້ນິບພານ ບໍ່ໄດ້ຮູ້ຢ່າງອື່ນເດ້. ຕ້ອງເຂົ້າໃຈແບບນີ້ເດີ. ແຕ່ໂຕປັດຈະເວກຂະນະຍານບາດນີ້ ປັດຈະເວກຂະນະຍານເພິ່ນມາພິຈາລະນາວ່າ ອັນນີ້ເປັນມັກ ອັນນີ້ເປັນຜົນ ອັນນີ້ເປັນນິບພານ ເຫັນບໍ່? ສັງຂາລຸເປກຂາຍານທີ່ເປັນວຸດຖະຄາມິນີ ເປັນໄປສືບຕໍ່ຈົນເຖິງວຸດຖານະຄືມັກ ຊື່ວ່າວິປັດສະນາປະລິປາໂກ. ເອີ້ນວ່າວິປັດສະນາທີ່ມີກຳລັງແກ່ຮອບ. ຄວາມແກ່ຮອບຂອງວິປັດສະນາໄດ້ແກ່ ອາໄສສັງຂາລຸເປກຂາຍານທີ່ເຖິງວຸດຖານະຄາມິນີ. ຈື່ໄດ້ບໍ່? ກ່ອນຈະຮອດອະນຸໂລມະຍານ ແມ່ນຫຍັງເກີດຂຶ້ນກ່ອນ? ສັງຂາລຸເປກຂາຍານກ່ອນ. ສັງຂາລຸເປກຂາຍານເກີດຂຶ້ນ ຈັ່ງຄ່ອຍອະນຸໂລມຕໍ່ມັກຜົນໃນການຕໍ່ມາເນາະ. ໃນລຳດັບແຫ່ງມະໂນທະວາລາວັດຊະນະ ຄືຖັດໄປແຕ່ມະໂນທະວາລາວັດຊະນະ ຈິດໃນມັກຄະວິຖີທີ່ປາກົດປາລົບໄຕລັກຢ່າງໃດຢ່າງໜຶ່ງ ມີອະນິດຈະລັກສະນະເປັນຕົ້ນ. ອັບປະນາຈິດເກີດຂຶ້ນໃນບັດນີ້ນີ້ແຫຼະ ຄືໃນຂະນະທີ່ການກ່າວໄດ້ວ່າ ອັບປະນາຄືໂລກຸດຕະລະມັກຈະເກີດຂຶ້ນໃນຂະນະນີ້ນີ້ແຫຼະ. ປາລົບລັກສະນະມີອະນິດຈະລັກສະນະເປັນຕົ້ນຢ່າງໃດຢ່າງໜຶ່ງ ຄືປາລົບລັກສະນະຢ່າງໃດຢ່າງໜຶ່ງໃນລັກສະນະສາມຢ່າງພຽງຢ່າງດຽວຕາມສົມຄວນແກ່ອຸປະນິໄສ. ສະນັ້ນນີ້ນະ ເຖິງເຮົາຈະເຫັນມາກ່ອນໜ້ານີ້ແລ້ວວ່າບໍ່ທ່ຽງນຳ ເປັນທຸກນຳ ເປັນອະນັດຕານຳ ແຕ່ເວລາຈະບັນລຸແທ້ໆນີ້ ປາລົບແຄ່ຢ່າງດຽວເອງ. ບາງເທື່ອກໍເຫັນແຕ່ທຸກ ບາງເທື່ອກໍເຫັນແຕ່ບໍ່ທ່ຽງ ບາງເທື່ອກໍເຫັນແຕ່ເປັນອະນັດຕາຕາມທາງມາເນາະ ຕາມທາງມາ ເປັນທາງມາຂອງມັນແບບນີ້. ມາຢູ່ໃສລະນີ້? ນີ້ ມາເບິ່ງວິຖີຈິດໜ້ອຍໜຶ່ງເນາະ ຕອນບັນລຸມັກ ເຫັນບໍ່? ເພິ່ນເລີຍບອກວ່າ ຖັດຈາກມະໂນທະວາລາວັດຊະນະມາ ບໍລິກຳ ອຸປະຈາລະ ອະນຸໂລມນີ້ ອະນຸໂລມະຍານພວກນີ້ ກໍເປັນປັດໄຈໃຫ້ມັກເກີດຂຶ້ນ ແລະ ຜົນຈະເກີດຂຶ້ນສອງຂະນະ ຫຼື ສາມຂະນະ ແລ້ວແຕ່ບຸກຄົນວ່າເປັນຕິກຂະບຸກຄົນ ຫຼື ທັນທາບຸກຄົນ. ມັກນີ້ແຫຼະເອີ້ນວ່າມັກຂະຍານທີ່ເຮົາກຳລັງເວົ້າຮອດນີ້ ແຕ່ມັກຂະຍານມັນຕ້ອງອາໄສພວກອະນຸໂລມະຍານທີ່ມີກຳລັງນີ້ ອາໄສສັງຂາລຸເປກຂາຍານທີ່ແກ່ຮອບ ແລ້ວອະນຸໂລມະຍານຈຶ່ງເກີດຂຶ້ນ. ເມື່ອອະນຸໂລມະຍານເກີດຂຶ້ນແລ້ວກະອະນຸໂລມຕໍ່ແລ້ວບາດນີ້ ອະນຸໂລມຕໍ່ມັກແລ້ວ ແຕ່ຕ້ອງຜ່ານໂຄຕະລະພູ ແຕ່ໂຄຕະລະພູບໍ່ເຮັດໜ້າທີ່ລະກິເລດ ເພິ່ນກໍເລີຍບໍ່ເວົ້າຮອດນະ. ມັກວິປັດສະນາມັນກໍເຮັດໜ້າທີ່ລະກິເລດ ແຕ່ວ່າບໍ່ໄດ້ເດັດຂາດ ບໍ່ໄດ້ເດັດຂາດ ມັກເກີດຂຶ້ນຈັ່ງຄ່ອຍເດັດຂາດ. ແມ່ນ ກິເລດຈະບໍ່ເກີດຂຶ້ນອີກ ໃຫ້ເດັດຂາດໄປເນາະ. ສັງຂາລຸເປກຂາ ຊື່ວ່າເຖິງຍອດ ກໍເພາະບັນລຸຄວາມເປັນຍອດແຫ່ງວິປັດສະນາ. ຊື່ວ່າສານຸໂລມາ ເປັນໄປກັບອະນຸໂລມ ເພາະຄວາມເປັນໄປພ້ອມກັບອະນຸໂລມະຍານ. ກໍວິປັດສະນາຍານນັ້ນແຫຼະ ໄດ້ຊື່ວ່າສັງຂາລຸເປກຂາ ເພາະວາງເສີຍໃນສັງຂານທັງຫຼາຍນັ້ນເອງ. ໄດ້ຊື່ວ່າວຸດຖານະຄາມິນີ ເພາະຄວາມໝາຍວ່າຈະລົດເຖິງມັກ ອັນນັບວ່າເປັນວຸດຖານະ ເພາະອອກຈາກທຸກ ມີອະບາຍທຸກເປັນຕົ້ນ ຫຼືວ່າເພາະອອກຈາກສັງຂານນິມິດ ສັງຂານອັນເປັນເຫດເກີດຂຶ້ນແຫ່ງກິເລດຕາມສົມຄວນ. ຄຳວ່າດ້ວຍອຳນາດການກຳນົດຮູ້ທຸກຂະສັດເປັນຕົ້ນ ຄືດ້ວຍອຳນາດການກຳນົດຮູ້ທຸກຂະສັດແບບນີ້ວ່າ ທຸກມີເທົ່ານີ້ ບໍ່ໜ້ອຍກວ່າ ບໍ່ຫຼາຍກວ່າ ດັ່ງນີ້. ສຸກ ສະຫຼະໄອຫາຍ. ນີ້ ຫຼາຍໄປກວ່ານີ້ນີ້ນະ. ລະສະມຸໄທຍະສັດ ຄືລະຕັນຫາອັນເປັນເຫດເກີດຂຶ້ນຂອງທຸກ ກ່ຽວ ເຫັນບໍ່ ສຸກ ກ່ຽວ ກ່ຽວກັບເປັນສະມຸດເສທະປະຫານ. ລະຄືຕັດຂາດ, ກະທຳໃຫ້ແຈ້ງເຊິ່ງນິໂລດ ຄືກະທຳພະນິບພານໃຫ້ເຫັນປະຈັກ ໂດຍກ່ຽວກັບກະທຳໃຫ້ເປັນອາລົມ ແລະ ຈະເລີນມັກຂະສັດຈະ ໂດຍກ່ຽວກັບການຈະເລີນທີ່ເປັນໄປໂດຍເປັນປັດໄຈ ມີສະຫະຊາຕະປັດໄຈ ເປັນຕົ້ນແກ່ອົງມັກເຈັດທີ່ເຫຼືອ ເຮັດໃຫ້ເຖິງຄວາມເປັນມັກຂະສະມັງຄີພ້ອມກັບຕົນ. ຄວນຮູ້ວ່າມັກຂະຍານພຽງຢ່າງດຽວ ເຮັດໃຫ້ສຳເລັດກິດອະລິຍະສັດສີ່ພ້ອມກັນ ເໝືອນປະທີບເຮັດກິດສີ່ຢ່າງ ມີການໄໝ້ໃສ່ເປັນຕົ້ນ. ເວລາເຮົາຈຸດທຽນ ແມ່ເພັງ ມັນຈະໄໝ້ໃສ່ມັນພ້ອມ. ໃນຂະນະດຽວກັນ ເຮັດນ້ຳມັນໃຫ້ໝົດໄປນຳ ແລະ ເຮັດແສງສະຫວ່າງໃຫ້ເກີດຂຶ້ນນຳ. ບໍ່ພໍເທົ່ານັ້ນ ຍັງກຳຈັດຄວາມມືດພ້ອມ ແມ່ນບໍ່? ກຳຈັດຄວາມມືດນຳ. ໃນຂະນະນັ້ນມັນຕ້ອງ ເວລາເຮົາຈຸດທຽນປຶບ ມັນຕ້ອງໄໝ້ໃສ່ມັນນຳ. ນ້ຳມັນກໍຄ່ອຍໆມືດໄປຕາມລຳດັບ. ແສງສະຫວ່າງກໍຍ່ອມປາກົດ, ຄວາມມືດກໍຍ່ອມຖືກກຳຈັດ. ການໄໝ້ໃສ່ນີ້ເປັນເໝືອນຫຍັງນີ້? ການໄໝ້ໃສ່ນີ້ ເໝືອນກັບການເຮັດທຸກເນາະ, ເຫັນທຸກຫັ້ນແຫຼະ. ເຮັດນ້ຳມັນໃຫ້ໝົດໄປກໍເໝືອນກັບການເຮັດສະມຸໄທໃຫ້ໝົດໄປ. ເຮັດແສງສະຫວ່າງໃຫ້ປາກົດກໍເໝືອນກັບເຮັດນິໂລດໃຫ້ແຈ້ງເນາະ. ກຳຈັດຄວາມມືດກະນີ້ແຫຼະ ເໝືອນກັບອະວິດຊາມັນຫາຍໄປ, ທຸກໃໝ່ບໍ່ມີນັ້ນ. ພ້ອມກັນສະນັ້ນ, ອັນບັນດິດຍອມຮັບໄດ້ໂດຍອາຄົມຫຼັກຖານທີ່ວ່າ, ພິກຂຸທັງຫຼາຍ, ຜູ້ໃດເຫັນທຸກ, ຜູ້ນັ້ນຍ່ອມເຫັນແມ້ທຸກຂະສະມຸໄທ ດັ່ງນີ້ເປັນຕົ້ນ. ແຕ່ຄວາມຈິງແລ້ວເຫັນແລ້ວນີ້ຄືເຫັນນິໂລດພຸ້ນເນາະ, ແຕ່ເຫັນນິໂລດກໍຊື່ວ່າໄດ້ເຮັດກິດທັງໝົດນຳ. ເພິ່ນກໍວ່າ ນີ້ເອົາອັນນີ້ອອກເດີ ສຸກ ວົງເລັບນີ້. ໃນຄາຖາທີ່ວ່າຕາມລຳດັບວິສຸດທິຫົກ ໄດ້ແກ່ຕາມລຳດັບແຫ່ງວິສຸດທິຫົກເຫຼົ່ານີ້ຄື ວິສຸດທິສອງອັນເປັນມູນ ເປັນຮາກເຫງົ້າ ໄດ້ແກ່ ສີລະວິສຸດທິ ແລະ ຈິດຕະວິສຸດທິ. ວິສຸດທິສີ່ທີ່ເປັນເໝືອນກັບເຮືອນຮ່າງລຳຕົ້ນ ມີທິດຖິວິສຸດທິເປັນຕົ້ນ. ແມ່ນຫຍັງເປັນຕົ້ນນະ? ກະທິດຖິວິສຸດທິ, ກັງຂາວິຕະລະນະວິສຸດທິ, ມັກຂາມັກຂະຍານະທັດສະນະວິສຸດທິ ແລະ ປະຕິປະທາຍານະທັດສະນະວິສຸດທິນັ້ນ. ເອົາອັນນີ້ອອກເດີ ວົງເລັບ. ຄຳວ່າຜົນລະຈິດສອງ ຫຼື ສາມຂະນະແລ່ນໄປ ຄືຜົນລະຈິດສອງສາມຂະນະຕາມຄວາມເໝາະສົມຕໍ່ມັກແລ່ນໄປເປັນທຳມະຊາດລະງັບຄວາມກະວົນກະວາຍໃນສັນດານທີ່ມີກິເລດຖືກຕາດຂັດແລ້ວໂດຍມັກ ເໝືອນນ້ຳທີ່ເຂົາໃຊ້ໝໍ້ຕັກລາດຫົດເພື່ອດັບຄວາມຮ້ອນໃນສະຖານທີ່ທີ່ແມ້ໄດ້ກຳຈັດໄຟອອກໄປແລ້ວສະນັ້ນ ແລະ ແມ້ລະງັບຄວາມຂົນຂວາຍໃນກິດສີ່ ມີການກຳນົດຮູ້ທຸກເປັນຕົ້ນ. ບໍ່ມີເພິ່ນນີ້ນະ ຕອນເປັນຜົນນະຍານນີ້ນະ ບໍ່ມີການກຳຈັດທຸກອີ່ຫຍັງເລີຍ ບໍ່ມີເນາະ. ເພາະສະນັ້ນ ຜົນບໍ່ໄດ້ລະກິເລດ ແມ່ເພັງ ມັກເປັນໂຕລະກິເລດເນາະ. ມັກນີ້ເປັນຕົວລະກິເລດ. ຜົນນີ້ນະ ເຖິງຈະຮູ້ແຈ້ງນິບພານ ແຕ່ກໍບໍ່ໄດ້ຊື່ວ່າລະກິເລດ ເພາະບໍ່ມີກິດຄືການກຳນົດອະລິຍະສັດ. ຜົນກໍເປັນຜົນຂອງການລະ ຜົນຂອງການລະນັ້ນ. ຜ່ານບໍ່? ແຕ່ຊື່ວ່າສະຫງົບກິເລດໄດ້ ເພິ່ນເລີຍເອີ້ນວ່າປະຕິປັດສັດທິ. ຄຳວ່າປັດຈະເວກຂະນະຍານ ບັດນີ້ ໄດ້ແກ່ກາມາວະຈອນຍານ ອັນມີມັກຜົນເປັນອາລົມ. ໄດ້ແກ່ຍານທີ່ທ່ານກຳນົດໝາຍເອົາວ່າ ເມື່ອຫຼຸດພົ້ນແລ້ວກໍຍ່ອມມີຍານຮູ້ວ່າຫຼຸດພົ້ນແລ້ວ ດັ່ງນີ້. ໃນທຳເຫຼົ່ານັ້ນ ບັນດິດຍ່ອມພິຈາລະນາມັກແບບນີ້ວ່າ ເຮົາມາແລ້ວໂດຍມັກນີ້ແຫຼະໜໍ. ຕໍ່ຈາກນັ້ນໄປກໍຍ່ອມພິຈາລະນາຜົນແບບນີ້ວ່າ ເຮົາໄດ້ອານິສົງຊື່ນີ້. ອານິສົງຫຍັງລະ? ຂ້ອຍມາໂດຍມັກນີ້ ໄດ້ອານິສົງຄືການກຳຈັດກິເລດເທົ່ານີ້. ຕໍ່ຈາກນັ້ນໄປ ຜູ້ເປັນບັນດິດຍ່ອມພິຈາລະນານິບພານວ່າ ທຳຊື່ນີ້ເຮົາໄດ້ກະທຳໃຫ້ແຈ້ງໂດຍຄວາມເປັນອາລົມແລ້ວ. ຕໍ່ຈາກນັ້ນໄປກໍຍ່ອມພິຈາລະນາກິເລດທີ່ລະໄດ້ແລ້ວວ່າ ກິເລດທັງຫຼາຍຊື່ນີ້ເຮົາລະໄດ້ແລ້ວ. ປັດຈະເວກຂະນະຍານທີ່ມາພິຈາລະນາວ່າຕົວເອງບັນລຸມັກໃດ, ບັນລຸຜົນໃດ, ນິບພານຮູ້ແນວໃດ, ກິເລດທີ່ຕົວເອງລະໄດ້ຄືຫຍັງແດ່. ແຕ່ວ່າກິເລດທີ່ເຫຼືອຢູ່ນີ້ ບາງຄົນພິຈາລະນາ, ບາງຄົນບໍ່ພິຈາລະນາ. ສ່ວນກິເລດທີ່ເຫຼືອຍ່ອມພິຈາລະນາວ່າ ກິເລດທັງຫຼາຍຊື່ນີ້ຍັງເຫຼືອຢູ່ແກ່ເຮົາ ຫຼືວ່າຈະບໍ່ພິຈາລະນາກໍໄດ້, ຄືວ່າ ພະເສຂະບາງທ່ານພິຈາລະນາ, ບາງທ່ານບໍ່ພິຈາລະນາ. ພະເສຂະແມ່ນໃຜ? ພະເສຂະ ໂສດາບັນ, ສະກະທາຄາມີ ແລະ ອະນາຄາມີ. ຫາກເວົ້າໂດຍບຸກຄົນແປດ ກໍຄືເຈັດຈຳພວກ ນັບຕັ້ງແຕ່ໂສດາປັດຕິມັກຈົນຮອດອະລະຫັດຕະມັກ ເອີ້ນວ່າເສຂະ, ອະລະຫັດຕະຜົນເອີ້ນວ່າອະເສຂະ. ຄັນວ່າໂດຍກຸ່ມກໍຄື ໂສດາບັນ, ສະກະທາຄາມີ, ອະນາຄາມີເປັນເສຂະ, ອະລະຫັນເປັນອະເສຂະ. ບາງອົງພິຈາລະນາ, ບາງອົງບໍ່ພິຈາລະນາ ອັນກິເລດທີ່ຍັງບໍ່ໄດ້ລະຫັ້ນນະ. ໃນຂໍ້ນີ້ມີອະທິບາຍວ່າ ແລ້ວແຕ່ອັດທະຍາໄສ ຫຼື ຄວາມຕ້ອງການ. ຈິງຢ່າງນັ້ນ ພະມະຫານາມະສາກະຍະ ໄດ້ກາບທູນຖາມເຖິງກິເລດທີ່ຍັງບໍ່ໄດ້ລະວ່າ ຊື່ວ່າທຳຫຍັງໜໍທີ່ຂ້າພະອົງຍັງລະບໍ່ໄດ້ໃນພາຍໃນ? ມະຫານາມະນີ້ ເຈົ້າມະຫານາມະເຄີຍຖາມພະພຸດທະເຈົ້າ ຂ້ານ້ອຍຍັງລະກິເລດອີ່ຫຍັງບໍ່ໄດ້ຂ້ານ້ອຍ? ເພາະວ່າເພິ່ນບໍ່ໄດ້ພິຈາລະນາກິເລດທີ່ບໍ່ໄດ້ລະ, ເພິ່ນພິຈາລະນາແຕ່ກິເລດທີ່ລະແລ້ວ. ສ່ວນສຳລັບພະອະລະຫັນຍ່ອມບໍ່ມີການພິຈາລະນາກິເລດທີ່ເຫຼືອ, ເພາະທ່ານລະກິເລດທັງຫຼາຍທັງປວງໄດ້ແລ້ວ. ເພາະສະນັ້ນກໍຄວນເຫັນໄດ້ວ່າ ປັດຈະເວກຂະນະຍານມີ 19 ຢ່າງ ຄື ປັດຈະເວກຂະນະຍານຂອງພະເສຂະສາມຈຳພວກລວມກັນເປັນ 15, ປັດຈະເວກຂະນະຍານຂອງພະອະລະຫັນສີ່ ດັ່ງນີ້ແລ. ເຂົ້າໃຈບໍ່? ອ່ານແລ້ວ ຮະ? ໂສດາບັນໄດ້ຫ້າ, ຫ້າຄືຫຍັງ? ພິຈາລະນາມັກ, ພິຈາລະນາຜົນ, ພິຈາລະນານິບພານ, ພິຈາລະນາກິເລດທີ່ລະແລ້ວ ແລະ ກິເລດທີ່ຍັງລະບໍ່ໄດ້. ໄດ້ຫ້າແມ່ນບໍ່? ໂສດາບັນກໍໄດ້ຫ້າ, ສະກະທາຄາມີກໍໄດ້ຫ້າ, ອະນາຄາມີກໍໄດ້ຫ້າ, ເປັນເທົ່າໃດ? 15. ແຕ່ພະອະລະຫັນນີ້ນະ ເພິ່ນພິຈາລະນາແຕ່ສີ່ ຄື ມັກ, ຜົນ, ນິບພານ, ກິເລດທີ່ລະແລ້ວ. ເພິ່ນບໍ່ພິຈາລະນາກິເລດທີ່ບໍ່ລະ, ເພາະເພິ່ນບໍ່ມີກິເລດທີ່ຈະຕ້ອງລະອີກແລ້ວ. ບໍ່ມີອີ່ຫຍັງທີ່ເພິ່ນລະບໍ່ໄດ້. ແທນທີ່ເພິ່ນຈະໄດ້ຫ້າຄືເຂົາ, ເພິ່ນກໍໄດ້ແຄ່ສີ່. ເປັນອັນວ່າ 15 ໂສດາບັນຫ້າ, ສະກະທາຄາມີຫ້າ, ອະນາຄາມີຫ້າ ເປັນ 15 ແລ້ວ. ອະລະຫັນໄດ້ແຄ່ສີ່. 15 ບວກສີ່ກໍເລີຍກາຍເປັນ 19. ເພິ່ນເລີຍເອີ້ນວ່າປັດຈະເວກຂະນະຍານ 19. ອອກແອ ບໍ່ຖາມດອກວ່າເຂົ້າໃຈບໍ່, ທີ່ຖາມວ່າໄປເຮັດວຽກຢູ່ບໍ່ມື້ແລງນີ້. ເນາະ ຕາເວັນລຸ້ງ ທີ່ຖາມວ່າເຂົ້າໃຈບໍ່ ກະຊິຍິ້ມໃສ່ເຮົາຊື່ໆນະ. ຄັນຖາມວ່າໄປເຮັດວຽກບໍ່ ໄປ ຂາດບໍ່ໄດ້ ເສົາອາທິດຊ້ຳເນາະ. ຈີນເນາະ ບັດນີ້ເນາະ ໄລ່ບອຍ ໄລ່ຍານໃຫ້ອາຈານເບິ່ງໄດ້ບໍ່ນີ້? ຍານ 16 ໄລ່ເບິ່ງດູ ໄລ່ໂລດ ເຈົ້າບໍ່ຕ້ອງອາຍ ເຈົ້າໄລ່ເລີຍ. ໂຊໃຫ້ລູກສິດຄົນພິເສດວ່າຊີ້ ເກັ່ງກວ່າໝູ່ໃນຫ້ອງວ່າຊີ້ນະ. ໄລ່ເບິ່ງດູ. ໂອ້ ເຮັດຈັ່ງໃດຈັ່ງຊິໄດ້ຈື່ບັດນີ້? ເອົາໄລ່ອີກບາດໜຶ່ງໄປ. ຍານ 16 ເດີ. ນາມຮູປປະລິເສທະຍານ, ນາມຮູປປັດຈະຍະປະລິຄະຫະຍານ, ສຳມະສະນະຍານ, ອຸທະຍັບພະຍະຍານ, ພັງຄະຍານ, ພະຍະຍານ, ອາທີນະວະຍານ, ນິບພິທາຍານ, ມຸນຈິຕຸກຳມະຍະຕາຍານ, ປະຕິສັງຂາຍານ, ສັງຂາລຸເປກຂາຍານ, ອະນຸໂລມະຍານ, ໂຄຕະລະພູຍານ, ມັກຄະຍານ, ຜົນລະຍານ, ປັດຈະເວກຂະນະຍານ. ອັນນີ້ເອີ້ນວ່າຍານ 16. ແຕ່ຍານ 16 ນັ້ນເປັນວິປັດສະນາຍານ 10. ແມ່ໝອນ ເປັນແນວໃດແມ່ໝອນ? ຍານຢູ່ໃສ? ພໍ່ພະລາດອນ ຍານຫັ້ນຢູ່ໜ້າໃດ? ແມ່ໝອນຖາມນຳປຶ້ມຫັ້ນນະ. ອີ່ຫຍັງເກາະ? ເກົ້າໃສ? ເອົາ ເກົ້າຍານເອີ້ນວ່າວິປັດສະນາ. ເກົ້າຍານນີ້ເອີ້ນວ່າວິປັດສະນາທີ່ເປັນປະຕິປະທາຍານະທັດສະນະວິສຸດທິ. ວິປັດສະນາຍານຫັ້ນ 10 ເຂົ້າໃຈບໍ່? ແຕ່ວິປັດສະນາຍານຫັ້ນແບ່ງເປັນສອງວິສຸດທິ ຄືມັກຄາມັກຄະຍານະທັດສະນະວິສຸດທິ ກັບປະຕິປະທາຍານະທັດສະນະວິສຸດທິ. ສຳມະສະນະຍານນີ້ນະ ອັນເປັນປັດໄຈໃຫ້ບັນລຸອຸທະຍັບພະຍະຍານນີ້ນະ ເອີ້ນວ່າມັກຄາມັກຄະເນາະ ມັກຄາມັກຄະຍານະທັດສະນະວິສຸດທິ. ຮູ້ວ່າອັນນີ້ເປັນທາງ ອັນນີ້ບໍ່ແມ່ນທາງນະ. ອຸທະຍັບພະຍະຍານນັ້ນຢ່າງແຂງ ບາດນີ້ ນັບຕັ້ງແຕ່ອຸທະຍັບພະຍະຍານຢ່າງແຂງຫັ້ນນະ ຈົນຮອດອະນຸໂລມະຍານນີ້ນະ ເປັນປະຕິປະທາຍານະທັດສະນະວິສຸດທິ ເພາະດຳເນີນໄປຖືກຕ້ອງແລ້ວບາດນີ້ນະ. ວິປັດສະນາຍານ 10 ແຕ່ສົງເຄາະລົງໃນວິສຸດທິສອງ ຄືມັກຄາມັກຄະຍານະທັດສະນະວິສຸດທິ ກັບປະຕິປະທາຍານະທັດສະນະວິສຸດທິ. ຜ່ານເນາະ. ຢ່າລືມເດ້ ເຮົາກຳລັງສົງເຄາະຍານລົງໃນວິສຸດທິ ໃນວິສຸດທິ. ຍານະທັດສະນະວິສຸດທິນີ້ ມັນບໍ່ແມ່ນວິປັດສະນາແລ້ວ ມັນເປັນມັກຄະຍານແລ້ວນີ້ ການບັນລຸແລ້ວ. ຈົບແລ້ວເດ້ນີ້ ຈົບແລ້ວວິສຸດທິ. ມາອະທິບາຍວິໂມກບາດນີ້ ວິໂມກ. ຄຳວ່າວິໂມກເນາະ ເຮົາຮຽນກັນມາແລ້ວ ວິໂມກແປວ່າເຄື່ອງຫຼຸດພົ້ນແມ່ນບໍ່? ເຄື່ອງຂ້າມພົ້ນເນາະ. ອັດຕານຸປັດສະນາ ອັນປົດປ່ອຍເສຍໄດ້ເຊິ່ງອັດຕາພິນິເວສະ ຄວາມຍຶດໝັ້ນໃນອັດຕາ ເປັນວິໂມກຂະມຸກ ຊື່ວ່າສຸນຍະຕານຸປັດສະນາ. ເພິ່ນບອກວ່າ ການພິຈາລະນາເປັນເຫດໃຫ້ປົດປ່ອຍເສຍເຊິ່ງຄວາມເຫັນວ່າເປັນອັດຕາ ກໍໝາຍເຖິງພິຈາລະນາເຫັນອະນັດຕາ. ການພິຈາລະນາເຫັນອະນັດຕານັ້ນແຫຼະ ເອີ້ນວ່າສຸນຍະຕານຸປັດສະນາ ຫຼື ສຸນຍະຕະວິໂມກ. ເຂົ້າໃຈບໍ່? ອະນິດຈານຸປັດສະນາ ອັນປົດປ່ອຍເສຍເຊິ່ງວິປະລາດນິມິດ ເຫດເກີດຂຶ້ນແຫ່ງວິປະລາດ ເປັນວິໂມກຂະມຸກ ຊື່ວ່າອະນິມິດຕານຸປັດສະນາ. ເຫັນວ່າທ່ຽງ ເຫັນວ່າທ່ຽງຫັ້ນນະ ວິປະລາດພວກເຮົານີ້ນະ ວິປະລາດເປັນຫຍັງ? ວິປະລາດ ຄາດເຄື່ອນ. ຄັນຄົນວິປະລາດເດ ເຫັນບໍ່ຄືໝູ່ ບ້າ. ວິປະລາດນັ້ນແຫຼະ ກະວ່າຄາດເຄື່ອນ ຄົນຄາດເຄື່ອນ ຄືຄວາມຈິງເປັນຢ່າງໜຶ່ງ ຕົວເອງເຫັນເປັນຢ່າງໜຶ່ງເນາະ. ເອີ້ນວ່າອະນິມິດຕານຸປັດສະນາ. ທຸກຂານຸປັດສະນາ ອັນປົດປ່ອຍເສຍໄດ້ເຊິ່ງຕັນຫາປະນິທິ ອັນເປັນທີ່ຕັ້ງລົງແຫ່ງຕັນຫາ ເປັນວິໂມກຂະມຸກ ຊື່ວ່າ ອັບປະນິຫິຕານຸປັດສະນາ. ອັນນີ້ງ່າຍແລ້ວເນາະ. ຄັນພິຈາລະນາເຫັນທຸກ ມັນກໍປົດປ່ອຍ ປົດປ່ອຍຕັນຫາອັນຈະຢ່າງລົງສູ່ ເພາະວ່າຕັນຫາມັນມັກສຸກ ມັນບໍ່ມັກທຸກ. ເພາະສະນັ້ນ ມັກຍ່ອມໄດ້ຊື່ເຖິງສາມຊື່ ດ້ວຍອຳນາດແຫ່ງທາງມາ ຄືວິປັດສະນາ. ແບບນີ້ຄື ຖ້າຫາກວ່າວຸດຖານະຄາມິນີວິປັດສະນາເຫັນຢູ່ວ່າເປັນອະນັດຕາ, ມັກກໍຍ່ອມໄດ້ຊື່ວ່າສຸນຍະຕະວິໂມກ. ສົມມຸດວ່າເຮົາພິຈາລະນາເຫັນອະນັດຕາຢູ່ ຕອນມັກເກີດຂຶ້ນນີ້ນະ, ນີ້ກໍເອີ້ນວ່າສຸນຍະຕະ ສຸນຍະຕະວິໂມກ. ຫາກວຸດຖານະຄາມິນີວິປັດສະນາ ຜູ້ຈະເລີນວິປັດສະນາເຫັນວ່າບໍ່ທ່ຽງ, ມັກກໍຍ່ອມເປັນອັນໄດ້ຊື່ວ່າອະນິມິດຕະວິໂມກ. ບໍ່ທ່ຽງ ເອີ້ນວ່າອະນິມິດຕະ ອະນິມິດຕະ. ຖ້າຫາກວ່າວຸດຖານະຄາມິນີວິປັດສະນາເຫັນວ່າເປັນທຸກ, ມັກຍ່ອມໄດ້ເອີ້ນຊື່ວ່າອັບປະນິຫິຕະວິໂມກ. ອະນັດຕາ ອະນິດຈາ ທຸກຂາ ອະນັດຕາ ສຸນຍະຕະ ອະນິດຈາ ອະນິມິດຕະ ທຸກຂາ ອັບປະນິຫິຕະ. ແລະ ຜົນໃນມັກຄະວິຖີກໍຍ່ອມໄດ້ຊື່ສາມຢ່າງແບບນີ້ເໝືອນກັນ. ຕອນຜົນບາດນີ້ ຕອນຜົນທີ່ອັນຕົວເອງບັນລຸມັກແລະຜົນເກີດຂຶ້ນເລີຍກໍໄດ້ຊື່ຄືກັນ. ແຕ່ວ່າໃນຜົນສະມາບັດ ບາດນີ້ສົມມຸດແມ່ພຽງບັນລຸໂສດາບັນແລ້ວ ຈະເຂົ້າສະມາບັດ ບາດນີ້ເຂົ້າຜົນສະມາບັດ. ຜົນຕາມລຳດັບຂອງຕົນແມ້ເກີດຂຶ້ນແກ່ພະໂຍຄາວະຈອນຜູ້ກຳລັງເຫັນແຈ້ງຢູ່ຕາມໃນທີ່ກ່າວແລ້ວ ເອີ້ນໄດ້ວ່າສຸນຍະຕະວິໂມກເປັນຕົ້ນ ດ້ວຍອຳນາດແຫ່ງທາງມາ ຄືວິປັດສະນາຢ່າງດຽວເທົ່ານັ້ນ. ຊື່ທັງສາມຍ່ອມໄດ້ສະເໝີເໝືອນກັນແກ່ມັກແລະຜົນທັງປວງ ໃນວິຖີທັງປວງ ດ້ວຍອຳນາດແຫ່ງອາລົມ ຄືນິບພານ, ດ້ວຍອຳນາດແຫ່ງລົດ ຄືຄຸນສົມບັດຂອງຕົນ ບໍ່ແມ່ນທາງມາ. ໄດ້ຊື່ຕາມສິ່ງທີ່ສະເໝີເໝືອນກັນ ເພິ່ນວ່າ, ແຕ່ບໍ່ແມ່ນໄດ້ຊື່ຕາມມັກແລ້ວ ບາດນີ້ ຕາມທາງມາແລ້ວ. ມາເບິ່ງອະພິນິເວສະຈັກໜ້ອຍໜຶ່ງ. ຄຳວ່າອະພິນິເວສະ ຄືຄວາມຍຶດໝັ້ນ ຍຶດຖືໝັ້ນຄົງໃນສັງຂານທັງຫຼາຍແບບນີ້ວ່າ ຜູ້ທີ່ເຮັດກຳ ແລະ ຜູ້ສະເຫວີຍຜົນກຳນີ້ຄືອັດຕາຂອງເຮົາ ດັ່ງນີ້ ຊື່ວ່າອັດຕາພິນິເວສະ. ຍຶດວ່າຜູ້ເຮັດກຳຊົ່ວກະຕົນ, ຜູ້ສະເຫວີຍຜົນຂອງກຳຊົ່ວກະຕົນ. ອ້າວ ບາດພະພຸດທະເຈົ້າບອກວ່າສຳມາທິດຖິ ຄື ກຳມັດສະກະຕາສຳມາທິດຖິ ແມ່ນບໍ່? ຈື່ໄດ້ບໍ່? ກຳມັດສະກະຕາສຳມາທິດຖິ ແປວ່າ ເຫັນວ່າມີ ເຫັນວ່າຫຍັງ? ກຳອັນບຸກຄົນໃດກະທຳ ຜູ້ນັ້ນສະເຫວີຍຜົນຂອງກຳນັ້ນເອງ. ອ້າວ ອັນຕົນກະທຳຢູ່ນີ້ ເປັນຫຍັງຄືຕອນນັ້ນບອກວ່າເປັນປັນຍາ ເປັນສຳມາທິດຖິ, ຕອນນີ້ກັບບອກວ່າເປັນອະພິນິເວສະລະ? ຮະ? ພະພຸດທະເຈົ້າບອກວ່າຈັ່ງຊີ້ບໍ່? ບໍ່ມີເຮົາ ບໍ່ມີເຂົາ ເວົ້າຈັ່ງຊີ້ບໍ່? ອານົນເອີຍ, ອະພິພູເປັນສາວົກ, ເຮົາເປັນສາສະດາ, ເຮົາເປັນພະສາສະດາ. ເອົ້າ ຄືມີເຮົາຢູ່ຊັ້ນນະ? ສົມມຸດ, ສົມມຸດຮຽກຂານຊື່ໆເນາະ. ວ່າໂດຍສົມມຸດກະເຮົາເຂົາ ສິ່ງນີ້ສິ່ງນັ້ນ ແມ່ນບໍ່? ວ່າໂດຍສົມມຸດອະ. ແຕ່ຄວາມຈິງໄດ້ມີບໍ່ເຮົາເຂົາອະ? ບໍ່ມີນະ, ບໍ່ມີ. ເຂົ້າໃຈບໍ່ນີ້? ແມວນົກ ເປັນຈັ່ງໃດ? ຮະ? ບໍ່ເຂົ້າໃຈ? ບໍ່ເຂົ້າໃຈຕົວໃດ? ແມວນົກລອງເວົ້າ. ຕັ້ງແຕ່ອາຈານເວົ້າເລື່ອງຮູບມານີ້ ທີ່ເຮົາຂຽນໄວ້ເນາະ ຄືການຂາດສູນເນາະ ທຳອິດຫັ້ນນະ. ເຫັນດ້ວຍຄວາມເປັນຂອງສູນ ລະເອີ້ນວ່າສຸນຍະຕະ. ສຸນຍະຕານຸປັດສະນາ ການຕາມເຫັນວ່າເປັນຂອງສູນ. ການຕາມເຫັນນັ້ນເປັນຂອງສູນ. ຄັນເຮົາເຫັນມັນບໍ່ເປັນຕົວຕົນ ມັນກະເປັນຂອງສູນຂອງເປົ່າ ແມ່ນບໍ່? ບໍ່ມີຜູ້ໃດເປັນໃຫຍ່ບັງຄັບບັນຊາໄດ້, ບໍ່ມີຜູ້ໃດສ້າງມັນຂຶ້ນ, ມັນເປັນແບບນັ້ນຂອງມັນເປັນທຳມະດາ, ມັນກໍສູນເປົ່າໃນການຈະໄປຍຶດຖືວ່າເຮົາວ່າຂອງເຮົາຫັ້ນນະ ແບບນີ້. ເພິ່ນກໍເລີຍເອີ້ນວ່າສຸນຍະຕານຸປັດສະນາ, ການຕາມເຫັນໂດຍຄວາມເປັນຂອງສູນ. ອະນັດຕານັ້ນແຫຼະເອີ້ນວ່າຂອງສູນ. ແມ່ໝອນບັງຄັບອີ່ຫຍັງບໍ່ໄດ້, ແມ່ໝອນຊິໄປຍຶດໄດ້ເປັນຂອງຕົນຫຍັງ? ສົມມຸດບອກລູກເຮັດກໍບໍ່ເຮັດຕາມ, ບອກລູກຈະເປັນແບບນີ້ ຈະເປັນແບບນັ້ນກໍບໍ່ຕາມ, ຢ່າມັນ, ເຮົາບັງຄັບບັນຊາບໍ່ໄດ້. ກໍບໍ່ເຫັນຢູ່ໃນສາຍຕາແລ້ວບັດນີ້ ອັນຜູ້ທີ່ເຮົາບັງຄັບບັນຊາບໍ່ໄດ້ແມ່ນບໍ່? ແມ່ນບໍ່? ອັນນັ້ນເອີ້ນວ່າຄ້າຍໆກັນ, ພິຈາລະນາເຫັນວ່າເຮົາບໍ່ສາມາດບັງຄັບບັນຊາໄດ້, ບໍ່ມີຜູ້ໃດສ້າງຂຶ້ນ, ມັນເປັນຂອງມັນຢູ່ແບບນັ້ນ. ມັນເລີຍໄຮ້ສາລະ, ບໍ່ຄວນຄ່າແກ່ການໄປຍຶດເອົາວ່າເປັນຂອງຕົນ. ເພິ່ນເອີ້ນວ່າສູນເປົ່າ, ເປົ່າ. ອະນິມິດຕະເດ້ລະ, ເຄື່ອງໝາຍທີ່ຈະບອກວ່າມັນທ່ຽງ, ມັນທ່ຽງ, ມັນບໍ່ມີ. ຜູ້ໃດກໍຕາມ ຕາມພິຈາລະນາເຫັນຄວາມບໍ່ທ່ຽງຢູ່, ວິໂມກຂອງເຂົາກໍເອີ້ນວ່າອະນິມິດຕະ, ອະນິມິດຕະວິໂມກ ຫຼື ອະນິມິດຕານຸປັດສະນາ. ມັນບໍ່ມີນິມິດເຄື່ອງໝາຍຫຍັງທີ່ຈະໃຫ້ເຫັນວ່າມັນທ່ຽງເລີຍ, ເພາະທຸກຢ່າງເກີດດັບ, ເກີດແລ້ວກໍດັບ, ເກີດແລ້ວກໍເສື່ອມສະຫຼາຍດັບ, ເກີດແລ້ວກໍເສື່ອມສະຫຼາຍດັບ, ແມ່ນບໍ່? ສ່ວນເຫັນທຸກບັດນີ້ ປາ ອັນໃດກໍທຸກເບິດ, ອັນໃດກໍທຸກເບິດ, ເຫັນເປັນທຸກໄປເບິດ. ນີ້ກໍທຸກ, ນັ້ນກໍທຸກ, ອັນໃດອັນໜຶ່ງທຸກເບິດ, ເຫັນທຸກຢູ່ເລື້ອຍໆເລີຍ. ຮູບກໍທຸກ, ນາມກໍທຸກ, ໂຕໄປຮູ້ນີ້ກໍຍັງເອີ້ນວ່າທຸກຢູ່. ເຫັນທຸກຢ່າງນີ້ ຕັນຫາມັນພໍໃຈບໍ່? ຕັນຫາມັນຢັ່ງລົງໄດ້ບໍ່? ເມື່ອຕັນຫາມັນຢັ່ງລົງບໍ່ໄດ້ ກໍເອີ້ນວ່າອັບປະນິຫິຕະວິໂມກ ຫຼື ອັບປະນິຫິຕານຸປັດສະນາ. ທັນບໍ່? ອັບປະນິຫິຕານຸປັດສະນາ ຫຼື ອັບປະນິຫິຕະວິໂມກເນາະ. ເພິ່ນກໍເລີຍອະທິບາຍເພີ່ມ ແມ່ອອກນົກ. ອະທິບາຍເພີ່ມແບບໃດລະ? ອະທິບາຍເພີ່ມຕົວທີ່ວ່າ ອະພິນິເວສະຕົວນີ້. ອະພິນິເວສະນີ້ນະ ຄວາມຍຶດຖືໝັ້ນຄົງວ່າເປັນໂຕເປັນຕົນ. ຄວາມຍຶດຖືໝັ້ນຄົງວ່າເປັນຕົວເປັນຕົນນີ້ນະ ຍ້ອນຫຍັງລະ? ຍ້ອນເຂົາຄາດເຄື່ອນແມ່ນບໍ່? ການພິຈາລະນາເຫັນວ່າບໍ່ເປັນຕົວບໍ່ເປັນຕົນ ມັນຈຶ່ງມາຖ່າຍຖອນອະພິນິເວສະນີ້, ມັນຖອນຕົວນີ້, ຖອນອັດຕາອະພິນິເວສະນີ້ນະ. ທັນເນາະ? ອະນັດຕານຸປັດສະນາ ທີ່ເປັນແບບນີ້ວ່າເປັນອະນັດຕາໃນສັງຂານທັງຫຼາຍອັນເປັນອະນັດຕາ, ປົດປ່ອຍເສຍໄດ້ເຊິ່ງອັດຕາພິນິເວສະນັ້ນເອງ, ເປັນວິໂມກຂະມຸກ ຄືເປັນທາງມາແຫ່ງໂລກຸດຕະລະມັກ ແລະ ໂລກຸດຕະລະຜົນ. ໂລກຸດຕະລະມັກ ແລະ ໂລກຸດຕະລະຜົນ ຕັດເອີ້ນວ່າວິໂມກ ເພາະຫຼຸດພົ້ນຈາກທຳອັນເປັນປະຕິປັກ. ເອີ້ນມັກ ແລະ ຜົນນີ້ວ່າວິໂມກຫັ້ນນະ, ແຕ່ມັກ ແລະ ຜົນນີ້ນະ ມັນມາໂດຍອະນັດຕາ, ກໍເລີຍເອີ້ນມັກຜົນທີ່ມາໂດຍອະນັດຕານີ້ວ່າສຸນຍະຕະວິໂມກ. ເຂົ້າໃຈບໍ່ແມ່ມອນ? ອັນທີ່ພະອາຈານເວົ້າວ່າມາດ້ວຍນີ້ ໝາຍຄວາມວ່າເວລາທີ່ ພິຈາລະນາ ພິຈາລະນາມາເຫັນມັກມັນເກີດຂຶ້ນໃນທີ່ບັນລຸຂຶ້ນ ເວລາທີ່ອັນຜູ້ພາວະນາເຫັນໂຕ ແມ່ນໆ. ສົມມຸດວ່າແມ່ເພງນີ້ນະ ພິຈາລະນາເຫັນອະນັດຕາເລື້ອຍໆ ຈົນເປັນປັດໄຈແກ່ມັກ, ແກ່ມັກ ໂດຍ ມັກ ແລະ ຜົນທີ່ເກີດຂຶ້ນເພາະແມ່ເພງໄປພິຈາລະນາອະນັດຕານັ້ນນະ ເອີ້ນມັກຜົນນັ້ນວ່າສຸນຍະຕະວິໂມກ. ແຕ່ຖ້າແມ່ອອກນົກພິຈາລະນາເຫັນອະນິດຈາ, ເຫັນອະນິດຈາເລື້ອຍໆ ເຫັນໃຈເລື້ອຍໆ ແລ້ວມັກເກີດຂຶ້ນເພາະເຫັນອະນິດຈານັ້ນ, ມັກ ແລະ ຜົນນັ້ນກໍເອີ້ນວ່າອະນິມິດຕະວິໂມກ. ເຊັ່ນດຽວກັນ ແມ່ພົມໄປພິຈາລະນາເຫັນວ່າທຸກ, ອັນໃດກໍທຸກ, ທຸກໄປເບິດ ຈົນມັກ ແລະ ຜົນເກີດຂຶ້ນ. ມັກ ແລະ ຜົນທີ່ເກີດຂຶ້ນເພາະພິຈາລະນາທຸກນັ້ນກໍເອີ້ນວ່າອັບປະນິຫິຕະວິໂມກ. ເພິ່ນກໍເລີຍບອກນີ້ແຫຼະເອີ້ນວ່າຍ້ອນທາງມາ, ຍ້ອນທາງມາ. ມີແຕ່ສາມທາງນີ້ບໍ່ຄະອາຈານ? ມີແຕ່ນີ້ແຫຼະ ບໍ່ມີແນວອື່ນ. ໄຕລັກ ໄຕລັກ ພິຈາລະນາໄຕລັກນີ້ເທົ່ານັ້ນ. ຄັນຊັ້ນເພິ່ນຈະເວົ້າແນວໃດກໍຢ່າແມ່ເພງ, ເບິ່ງລົມຫາຍໃຈແລ້ວບັນລຸ, ພິຈາລະນາພຸດທານຸສະຕິບັນລຸ, ເມດຕາແລ້ວບັນລຸ, ເບິ່ງກາຍແລ້ວບັນລຸ, ເບິ່ງເວທະນາແລ້ວບັນລຸ, ອີ່ຫຍັງກໍຕາມແຕ່ ຄັນເຈົ້າຍັງບໍ່ເຫັນສາມໂຕນີ້ຕາບໃດ ຢ່າມາເວົ້າເຖິງຄຳວ່າບັນລຸ. ໂດຍ. ຟັງທຳແລ້ວບັນລຸ ຄັນຍັງບໍ່ເຫັນນີ້ຕາບໃດຈະບັນລຸ? ສາທະຍາຍທຳແລ້ວບັນລຸ ຄັນບໍ່ເຫັນຕົວນີ້ບໍ່ມີການບັນລຸ. ແຕ່ມີທີ່ບ່ອນໜຶ່ງພະອາຈານເວົ້າວ່າເຫັນອັນດຽວກໍຖືວ່າບັນລຸໄດ້ບໍ່ພະອາຈານ? ນີ້ແຫຼະ ກໍເຫັນແຕ່ນີ້ແຫຼະ ສົມມຸດນະ ເຫັນ ໂດຍ ເຫັນອັນດຽວ ໜຶ່ງໃນສາມ. ແມ່ນ ແຕ່ທີແລກມັນຕ້ອງປາກົດໃຫ້ເຮົາເຫັນວ່າ ທຸກຢ່າງບໍ່ທ່ຽງ ເມື່ອບໍ່ທ່ຽງມັນກໍເປັນທຸກ ເປັນອະນັດຕານັ້ນແຫຼະ. ແຕ່ເຮົາກໍພະຍາຍາມເບິ່ງໄປເລື້ອຍໆວ່າ ມັນມີການເກີດດັບໄດ້ນີ້ ເກີດດັບໄດ້ນີ້ ພໍເກີດດັບແລ້ວກໍ ເອົ້າ ເພັ່ງໄປຫາຄວາມດັບຢ່າງດຽວແມ່ນບໍ່? ມັນກໍເລີ່ມເບື່ອໜ່າຍຄາຍກຳໜັດ. ເປັນຫຍັງມັນດັບລະ? ມັນບໍ່ແມ່ນຕົວຕົນ ບັງຄັບມັນບໍ່ໄດ້ ມັນກໍຕ້ອງດັບ. ບາງຄົນກໍ ມັນບໍ່ທ່ຽງຕົວນີ້ ເມື່ອມັນດັບມັນເປັນທຸກຕົວນີ້. ກໍແລ້ວແຕ່ວ່າຜູ້ໃດຊິໄປເພັ່ງເອົາຕົວໃດເປັນສຳຄັນເນາະ. ເພິ່ນກໍເລີຍບອກວ່າ ນີ້ ອະນິດຈານຸປັດສະນາ ພິຈາລະນາເຫັນຄວາມບໍ່ທ່ຽງ ປົດປ່ອຍເສຍໄດ້ ລະເຊິ່ງວິປະລາດນິມິດ ອັນເປັນເຫດເກີດຂຶ້ນຂອງວິປະລາດ ກ່າວຄືຄວາມສຳຄັນຄາດເຄື່ອນ ແຫ່ງສັນຍາວິປະລາດແດ່ ຈິດຕະວິປະລາດແດ່ ທິດຖິວິປະລາດແດ່ ທີ່ເປັນໄປວ່າທ່ຽງໃນສັງຂານທີ່ບໍ່ທ່ຽງ ກໍເປັນວິໂມກຂະມຸກ. ອະນິດຈານຸປັດສະນາວິໂມກຂະມຸກນີ້ ຊື່ວ່າອະນິດຈານຸປັດສະນາ ເພາະການເຫັນດຸໆເຊິ່ງຄວາມບໍ່ທ່ຽງ ເປັນການເຫັນອັນປາສະຈາກນິມິດແຫ່ງວິປະລາດ. ສ່ວນອັບປະນິຫິຕະກະກ່ຽວຂ້ອງກັບທຸກນັ້ນເອງ, ພິຈາລະນາເຫັນວ່າເປັນທຸກໃນສັງຂານທັງຫຼາຍ. ເພາະສະນັ້ນ ເພາະເຫດທີ່ອະນຸປັດສະນາສາມເຫຼົ່ານີ້, ສາມຄືຫຍັງ? ສຸນຍະຕານຸປັດສະນາ, ອະນິມິຕານຸປັດສະນາ, ອັບປະນິຫິຕານຸປັດສະນາ. ເພາະສະນັ້ນ ຖ້າຫາກວ່າວຸດຖານະຄາມິນີວິປັດສະນາ ຄືຜູ້ປະຕິບັດຫັ້ນນະ ເຫັນຢູ່ວ່າເປັນອະນັດຕາ, ມັກກໍຊື່ວ່າສຸນຍະຕະວິໂມກ ໂດຍເປັນຊື່ທີ່ໄດ້ມາດ້ວຍອຳນາດແຫ່ງທາງມາ. ທາງມາຄືຫຍັງລະ? ຄືວິປັດສະນາຫັ້ນ. ຢ່າລືມເດ້ວ່າມັກຢ່າງໜຶ່ງ ວິປັດສະນາຢ່າງໜຶ່ງ. ວິປັດສະນາຕ້ອງເກີດຂຶ້ນກ່ອນມັກ. ວິປັດສະນາເລີຍເປັນຊື່ ຊື່ວ່າເປັນທາງມາຂອງມັກ. ເພິ່ນກໍເລີຍວ່າ ໄດ້ດ້ວຍອຳນາດຂອງທາງມາເດີນີ້ເດີ. ຄືວິປັດສະນາອັນເປັນສຸນຍະຕະວິໂມກນັ້ນ ແມ້ທີ່ໄດ້ຊື່ວ່າອະນິມິຕະ ອັບປະນິຫິຕະ ກໍເຊັ່ນດຽວກັນ. ທາງມາຂອງມັນຄືຕົວວິປັດສະນາພຸ້ນ ເຫັນ ຜ່ານເນາະ. ຄຳວ່າດ້ວຍອຳນາດແຫ່ງທາງມາ ຄືວິປັດສະນາ ຄືດ້ວຍອຳນາດແຫ່ງທຳອັນເປັນທາງມາ ເປັນຫົນທາງບັນລຸ ເປັນຫົນທາງສຳເລັດ ກ່າວຄືວິປັດສະນາ. ຄວນຮູ້ວ່າມັກມີວິປັດສະນາເປັນທາງມາ, ສ່ວນຜົນມີມັກເປັນທາງມາ. ເພິ່ນບອກວ່າວິປັດສະນາເປັນທາງມາຂອງມັກ, ມັກເປັນທາງມາຂອງຜົນ. ສ່ວນຜົນມີມັກເປັນທາງມາ, ເພາະສະນັ້ນ ຜົນໃນມັກຄະວິຖີ ເປັນໄປສອງຫຼືສາມຂະນະ ຍ່ອມມີຊື່ຄ່ອຍຕາມມັກແບບນີ້ ຄື ຖ້າຫາກມັກນັ້ນໄດ້ຊື່ວ່າສຸນຍະຕະວິໂມກ, ຜົນກໍຍ່ອມໄດ້ຊື່ວ່າສຸນຍະຕະວິໂມກຕາມ. ອັນນີ້ໃນສະເພາະມັກຄະວິຖີ, ສະເພາະຕອນບັນລຸ, ແຕ່ຕອນເຂົ້ານິໂລດ, ຂໍອະໄພ, ແຕ່ຕອນເຂົ້າຜົນສະມາບັດຫັ້ນຢ່າງໜຶ່ງ. ຄຳວ່າຜົນຕາມທີ່ເປັນຂອງຕົນທີ່ເກີດຂຶ້ນໃນຜົນສະມາບັດວິຖີ. ອາຈານໃຫ້ເບິ່ງວິຖີຈິດໜ້ອຍໜຶ່ງເນາະ, ຜົນສະມາບັດ. ເຫັນບໍ່? ຕອນເຂົ້າຜົນສະມາບັດນີ້ ຕ່າງກັນບໍ່ ແມ່ອອກນົກ? ຕອນທີ່ບັນລຸນີ້ ບໍລິກຳ ອຸປະຈາລະ ອະນຸໂລມ ໂຄດຕະລະພູ ແມ່ນບໍ່? ບາດຕອນເຂົ້າສະມາບັດມາ ນຸ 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 ອະນຸໂລມຕໍ່ຜົນຢ່າງດຽວເລີຍ. ຕ່າງກັນບໍ່? ເຖິງພວກນີ້ຈະເປັນວິປັດສະນາກໍຕາມ, ແຕ່ວ່າວິປັດສະນາໂຕນີ້ເພື່ອກຳຈັດກິເລດ, ວິປັດສະນາໂຕນີ້ເພື່ອເຂົ້າອະນຸໂລມຕໍ່ຜົນ, ເຂົ້າສະມາບັດ. ມັນກໍເລີຍຕ່າງກັນໜ້ອຍໜຶ່ງ. ເພິ່ນກໍເລີຍບອກວ່າ ຜົນຂອງຕົນແຕ່ລະມັກແຫ່ງມັກສີ່ຕາມທີ່ກ່າວແລ້ວ ແມ້ທີ່ໄດ້ເກີດຂຶ້ນໃນຜົນສະມາບັດວິຖີ ໃນຄາວທີ່ພະໂຍຄາວະຈອນເຂົ້າຜົນສະມາບັດ ຍ່ອມບໍ່ໄດ້ຊື່ຕາມດ້ວຍອຳນາດແຫ່ງທາງມາ. ມັນບໍ່ໄດ້ຊື່ຕາມອຳນາດວິປັດສະນາແຫ່ງທາງມາລະເດ້. ຂໍອະໄພ, ມັນບໍ່ໄດ້ຊື່ຕາມອຳນາດແຫ່ງທາງມາຄືມັກລະເດ້. ເພາະວ່າວິປັດສະນາເປັນທາງມາຂອງມັກ ແມ່ນບໍ່? ມັກເປັນທາງມາຂອງຜົນ. ຕອນເຂົ້າຜົນລະຈິດມັນບໍ່ມີມັກ. ເຂົ້າໃຈບໍ່? ຕອນເຂົ້າຜົນລະຈິດມັນບໍ່ມີມັກເນາະ. ກໍແຕ່ວ່າເພິ່ນວ່າ ເພາະມັກຈິດຕະບາດທີ່ເກີດຂຶ້ນ ຈຶ່ງບໍ່ມີມັກເຂົ້າມາກ່ຽວຂ້ອງໃນຄວາມເປັນຊ່ອງທາງຂອງຜົນ. ກໍແຕ່ວ່າຍ່ອມໄດ້ຊື່ທັງສາມດ້ວຍອຳນາດແຫ່ງທາງມາຄືວິປັດສະນາເທົ່ານັ້ນ. ແບບນີ້ຄື ຖ້າຫາກອະນຸໂລມະຍານ ທີ່ເປັນໄປກ່ອນໜ້າແຕ່ສະມາບັດ ປາລົບອະນັດຕະລັກສະນະ ຜົນກໍຈະຊື່ວ່າສຸນຍະຕະວິໂມກເປັນຕົ້ນ. ສົມມຸດວ່າແມ່ອອກນົກບັນລຸໂສດາບັນແລ້ວ ມັກຍັງມີບໍ່? ມັກ ມັກຍັງມີບໍ່? ບັນລຸແລ້ວອະ? ບໍ່ມີແລ້ວ. ແຕ່ວ່າແມ່ອອກນົກຢາກເຂົ້າຜົນສະມາບັດ ແມ່ອອກນົກກໍຕ້ອງຈະເລີນວິປັດສະນາເພື່ອເຂົ້າຜົນສະມາບັດ. ບໍ່ແມ່ນຈະເລີນສະມະຖະໃດ໋ ຕ້ອງຈະເລີນວິປັດສະນາເດ້. ບໍ່ຄືນິໂລດເດ້ ນິໂລດຕ້ອງຈະເລີນສະມະຖະ ອັນນີ້ຕ້ອງຈະເລີນວິປັດສະນາເນາະ. ເມື່ອເຂົ້າຊານກໍຕ້ອງຈະເລີນສະມະຖະ ອັນນີ້ຕ້ອງຈະເລີນວິປັດສະນາ. ເມື່ອຈະເລີນວິປັດສະນາ ຫາກແມ່ອອກນົກປາລົບອະນັດຕານຸປັດສະນາເກີດຂຶ້ນ ໄອ້ຜົນລະຈິດຕອນເຂົ້ານິໂລດ ຕອນເຂົ້າສະມາບັດ ຂໍອະໄພ ຜົນລະຈິດຕອນເຂົ້າຜົນສະມາບັດນີ້ນະ ກໍໄດ້ຊື່ວ່າ ໄດ້ຊື່ຕາມທາງມາຂອງມັນນີ້. ທາງມາມັນປາລົບອີ່ຫຍັງ? ມັນປາລົບອະນັດຕາກະສຸນຍະຕານຸປັດສະນາ ຫຼື ສຸນຍະຕະວິໂມກ. ມັນປາລົບອະນິດຈາກະອະນິມິດຕະວິໂມກ. ມັນປາລົບທຸກກະອັບປະນິຫິຕະວິໂມກ ແມ່ນບໍ່? ເຂົ້າໃຈເນາະ? ດ້ວຍອຳນາດແຫ່ງອາລົມ ບາດນີ້ ຄຳວ່າດ້ວຍອຳນາດແຫ່ງອາລົມ ຄວາມວ່າເວັ້ນທຳອັນເປັນທາງມາເສຍແລ້ວ. ມັກແລະຜົນໄດ້ຊື່ທັງສາມຢ່າງສະເໝີເໝືອນກັນ ດ້ວຍອຳນາດແຫ່ງອາລົມ ຄືນິບພານ ເພາະເປັນໄປປາລົບນິບພານອັນມີຊື່ວ່າສຸນຍະຕະ ເພາະວ່າງເປົ່າຈາກສັງຂານທັງຫຼາຍທັງປວງ ມີຊື່ວ່າອະນິມິດຕະ ເພາະປາສະຈາກສັງຂານນິມິດ ສັງຂານອັນເປັນເຫດເກີດກິເລດ ແລະ ມີຊື່ວ່າອັບປະນິຫິຕະ ເພາະເວັ້ນຈາກຕັນຫາປະນິທິ ກິເລດຕັ້ງລົງ ຫຼື ຄວາມປາດຖະໜາແຫ່ງຕັນຫາ. ນິບພານນີ້ມັນໄດ້ສາມຊື່ເລີຍ ນິບພານນີ້ ໄດ້ທັງຊື່ວ່າສຸນຍະຕະ ອັບປະນິຫິຕະ ອະນິມິດຕະ. ດ້ວຍອຳນາດແຫ່ງລົດຂອງຕົນ ຄວາມວ່າມັກແລະຜົນນັ້ນໄດ້ຊື່ທັງສາມ ດ້ວຍອຳນາດແຫ່ງລົດຄືຄຸນຂອງຕົນ ເພາະຄວາມເປັນແບບນັ້ນໂດຍສະພາວະກ່ຽວກັບວ່າມັກຜົນນັ້ນວ່າງເປົ່າຈາກກິເລດ ກິເລດຍຶດບໍ່ໄດ້. ຖາມວ່າມັກຜົນນີ້ເປັນຂັນໃດ? ຖາມກ່ອນ ມັກຜົນນີ້ເປັນຂັນໃດ? ມັນຈະພົ້ນຈາກຂັນໄດ້ຈັ່ງໃດ? ມັນເປັນຂັນທີ່ບໍ່ແມ່ນອຸປາທານະຂັນ ມັນເປັນອະນຸປາທານະຂັນ. ມັນບໍ່ຖືກຕັນຫາ ແລະ ທິດຖິເຂົ້າມາຍຶດ. ເພິ່ນເລີຍບອກວ່າ ມັນວ່າງເປົ່າຈາກກິເລດ ມີລາຄະເປັນຕົ້ນ. ມັນວ່າງເປົ່າຈາກກິເລດ ເພາະກິເລດບໍ່ສາມາດຍຶດມັນໄດ້. ມັກແລະຜົນປາສະຈາກ ຂໍອະໄພ ມັກແລະຜົນນັ້ນປາສະຈາກອາລົມອັນເປັນຮູບນິມິດ ຮູບອັນເປັນເຫດເກີດຂຶ້ນຂອງກິເລດເປັນຕົ້ນ. ມັກແລະຜົນນັ້ນປາສະຈາກປະນິທິ ຄືອາການອັນເປັນທີ່ຍັ່ງລົງແຫ່ງລາຄະ ຫຼື ເປັນທີ່ຕັ້ງແຫ່ງກິເລດເປັນຕົ້ນ. ກິເລດບໍ່ສາມາດໄປຍຶດມັກ ບໍ່ສາມາດໄປຍຶດຜົນໄດ້. ເຖິງມັນຈະເປັນຂັນ ແຕ່ມັນກໍບໍ່ແມ່ນອາລົມຂອງກິເລດ. ອະນຸປາທານ ອະນຸປາທານະຂັນ. ຄຳວ່າໃນວິຖີຈິດທັງປວງ ຄືໃນມັກຄະວິຖີ ແລະ ຜົນສະມາບັດວິຖີ. ເພາະສະນັ້ນ ຍ່ອມກ່າວໄດ້ວ່າ ມັກຍ່ອມໄດ້ຊື່ຢ່າງໃດຢ່າງໜຶ່ງເທົ່ານັ້ນ ດ້ວຍອຳນາດແຫ່ງທາງມາ ຄືວິປັດສະນາ. ຍ່ອມໄດ້ຊື່ທັງສາມຢ່າງດ້ວຍອຳນາດແຫ່ງອາລົມ ແລະ ລົດຂອງຕົນ. ຜົນສອງຂະນະໃນມັກຄະວິຖີຍ່ອມໄດ້ຊື່ຢ່າງໃດຢ່າງໜຶ່ງດ້ວຍອຳນາດແຫ່ງທາງມາຄືມັກ. ສ່ວນຜົນໃນສະມາບັດຍ່ອມໄດ້ຊື່ສາມຢ່າງດ້ວຍອຳນາດແຫ່ງທາງມາຄືວິປັດສະນາ, ອາລົມ ແລະ ລົດຂອງຕົນນັ້ນແລ. ເວົ້າງ່າຍໆແບບນີ້ວ່າ ຫາກຈະເອີ້ນມັນມັກຜົນຫັ້ນນະ, ຫາກຈະເອີ້ນມັນວ່າສຸນຍະຕະ, ອະນິມິດຕະ, ອັບປະນິຫິຕະ ໄດ້ທັງສາມຢ່າງເລີຍກໍໄດ້ແຫຼະ. ຄັນອາໄສນິບພານນີ້ ເພາະນິບພານມັນເປັນທັງສາມຢ່າງເລີຍ ເປັນທັງສຸນຍະຕະ, ອະນິມິດຕະ, ອັບປະນິຫິຕະ. ແຕ່ຫາກເອີ້ນດ້ວຍອຳນາດແຫ່ງທາງມາ ຕ້ອງເຈາະຈົງແລ້ວເດ້ ເພາະທາງມາຕ້ອງອະນັດຕານຸປັດສະນາຈຶ່ງເປັນສຸນຍະຕະວິໂມກ, ອະນິດຈານຸປັດສະນາຈຶ່ງເປັນອະນິມິດຕະວິໂມກ ແລະ ທຸກຂາເປັນທາງມາຈຶ່ງເອີ້ນວ່າອັບປະນິຫິຕະວິໂມກ. ແຕ່ປາລົບນິບພານ ຄັນປາລົບນິບພານແລ້ວ ໄດ້ຊື່ອັນທັງສາມຢ່າງເລີຍ. ໂອ້ ຊິຈົບແລ້ວໃດ໋ບັດນີ້ໃດ໋. ພ້ອມຈົບຫຼືຍັງລະ? ຮະ? ພ້ອມຈົບວິປັດສະນາຫຼືຍັງລະ? ເອົາ ອະທິບາຍປະເພດຂອງບຸກຄົນແມ່ໝອນ. ປະເພດຂອງບຸກຄົນ. ຄວາມຈິງແລ້ວບຸກຄົນຕົວຕົນເຮົາເຂົາມີບໍ່? ແຕ່ຄັນເຮົາບໍ່ລົມກັນແບບນີ້ ເຮົາເຂົ້າໃຈກັນບໍ່? ບໍ່ເຂົ້າໃຈກັນໃດ໋. ຂັນຫ້າກັບຂັນຫ້າ ມັນຊິວ່າແນວໃດ? ຂັນຫ້າ ດຶກຮູບຂັນໃສ່ຂັນຫ້າ. ອັນນີ້ຮູບຂັນບໍ່ນີ້ ແມ່ນບໍ່ ດຶກໄປຂັນຫ້າ ດຶກຮູບຂັນໃສ່ຂັນຫ້ານີ້ ໂອ້ຍ ຫຍຸ້ງເດ້ນີ້ເນາະ. ໂຜດທັບພະ ກະທົບກັບກາຍປະສາດ. ໂອ້ຍ ຕາຍ ບໍ່ເຂົ້າໃຈກະດອກ ອັນເບິດມື້ນີ້ກະໄດ້. ເຮົາຮຽນເພື່ອໃຫ້ເຂົ້າໃຈ ແຕ່ບໍ່ແມ່ນຈະໄປໃຊ້ທຸກບ່ອນ ບໍ່ແມ່ນຈັ່ງຊັ້ນ ແມ່ນບໍ່? ເອົາ ອະທິບາຍປະເພດແຫ່ງບຸກຄົນບາດນີ້. ພະໂຍຄາວະຈອນ ແມ່ນຫຍັງພະໂຍຄາວະຈອນ? ໂຍຄາວະຈະລະນີ້ນະ ຜູ້ປະພຶດທຳ ຜູ້ປະຕິບັດທຳນີ້ແຫຼະ ເອີ້ນວ່າພະໂຍຄາວະຈອນ ຜູ້ກຳລັງປະພຶດປະຕິບັດຢູ່ນີ້ນະ ຈົນບັນລຸແລ້ວເອີ້ນວ່າໂສດາບັນ ຜູ້ລະການໄປໃນອະບາຍເສຍໄດ້ ເປັນສັດຕະຄະຕຸປະລະມະ ມີເຈັດວາລະເປັນຢ່າງຍິ່ງ ກໍເພາະການຈະເລີນໂສດາປັດຕິມັກ ລະທິດຖິ ແລະ ວິຈິກິດສາໄດ້. ສັງໂຍດສາມຫັ້ນນະ ເບິ່ງຕາມຫັ້ນນະແມ່ອອກ ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ວ່າໂດຍສະພາວະຂອງມັນໄດ້ສອງຢ່າງ. ສັກກາຍະທິດຖິກັບສີລະພັດຕະປະລາມາດເປັນຊື່ຂອງມິດສາທິດຖິອັນດຽວກັນ ຕ່າງແຕ່ວ່າອາລົມຊື່ໆ. ຄວາມເຫັນຜິດວ່າເປັນຕົວເປັນຕົນເອີ້ນວ່າສັກກາຍະ, ຄວາມເຫັນຜິດນີ້ແຫຼະໃນຂໍ້ວັດເລີຍເອີ້ນມັນວ່າສີລະພັດຕະປະລາມາດຊື່ໆ ແຕ່ກໍຄືໂຕຄວາມເຫັນຜິດນັ້ນ. ວິຈິກິດສາ ຄັນວ່າໂດຍສະພາວະ, ຄັນວ່າໂດຍອາລົມກໍແຍກໃຫ້ມັນ ຊີ້ນະ ເນາະ. ເພິ່ນເລີຍບອກວ່າເມື່ອລະທິດຖິ ແລະ ວິຈິກິດສາໄດ້ນີ້ນະ ຈະເກີດອີກເຈັດຊາດເປັນຢ່າງຍິ່ງ. ໂສດາບັນກໍຍັງມີສາມປະເພດເນາະ ເອກະພີຊີ ໂກລັງໂກລະ ສັດຕະຄະຕຸປະລະມະ. ເອກະພີຊີ ຄືເກີດອີກເທື່ອດຽວ ມີພືດອີກຫົນດຽວ ແລ້ວຈະບັນລຸອະລະຫັນ. ໂກລັງໂກລະ ຄືມາສູ່ໂລກນີ້ອີກສອງສາມເທື່ອ. ຄຳວ່າສອງສາມກໍຄືບໍ່ປະຕິເສດຮອດຫົກເດ້ ຈົນຮອດຫ້າຫົກເທື່ອພຸ້ນກໍຍັງເອີ້ນວ່າໂກລັງໂກລະນີ້ຢູ່. ແຕ່ວ່າສັດຕະຄະຕຸປະລະມະ ຄືເຈັດເທື່ອເປັນຢ່າງຍິ່ງ ຈະບັນລຸອະລະຫັນ. ພະໂຍຄາວະຈອນຊື່ວ່າສະກະທາຄາມີ ກໍເພາະການຈະເລີນສະກະທາຄາມີມັກແລ້ວ ກະທຳລາຄະ ໂທສະ ໂມຫະໃຫ້ເບົາບາງລົງ ມາສູ່ໂລກນີ້ອີກພຽງຄັ້ງດຽວເທົ່ານັ້ນ. ໃນຄຳວ່າໂລກນີ້ກໍຄືກາມາວະຈອນນີ້ ມາສູ່ມະນຸດສະໂລກ ມາສູ່ກາມາວະຈອນຄັ້ງດຽວ. ພະໂຍຄາວະຈອນຊື່ວ່າພະອະນາຄາມີ ກໍເພາະການຈະເລີນອະນາຄາມີມັກແລ້ວ ກະທຳລາຄະ ແລະ ພະຍາບາດບໍ່ໃຫ້ເຫຼືອ ບໍ່ກັບມາເພື່ອຄວາມເປັນແບບນີ້ອີກ. ເປັນແບບໃດລະ? ເປັນແບບນີ້ ເນຍ ເປັນສັດໃນກາມາວະຈອນນີ້ ຄືບັນລຸອະນາຄາມີຕາຍປຶບ ຈະບໍ່ກັບມາສູ່ກາມາວະຈອນແລ້ວ. ຢ່າງໜ້ອຍກໍຕ້ອງເກີດໃນປະຖົມມະຊານພູມ, ທຸຕິຍະຊານພູມເປັນຕົ້ນ. ຄັນວ່າຈະເລີນຈະຕຸດຖະຊານໄນຍະພະສູດໄດ້ ຈຶ່ງຄ່ອຍໄປເກີດໃນສຸດທາວາສະພູມຊັ້ນໃດຊັ້ນໜຶ່ງ. ບໍ່ໄດ້ໝາຍຄວາມວ່າພະອະນາຄາມີທຸກຄົນຕາຍແລ້ວຈະໄປເກີດໃນສຸດທາວາສ ບໍ່ແມ່ນເດ້. ຕ້ອງເປັນອະນາຄາມີທີ່ໄດ້ຈະຕຸດຖະຊານ. ຄັນໄນຍະອະພິທຳກໍໄດ້ປັນຈະມະຊານເທົ່ານັ້ນ ຈຶ່ງຈະໄປເກີດໃນສຸດທາວາສໄດ້. ແມ່ນຫຍັງລະບອຍ? ເຈົ້າລູບມືໃສ່ຄືອີ່ຫຍັງນີ້? ສ່ວນຫຼາຍຄົນເຂົ້າໃຈຜິດອາຈານ ແປວ່າບັນລຸເປັນອະນາຄາມີແລ້ວຕ້ອງໄປເກີດໃນຊັ້ນສຸດທາວາສ. ຊັ້ນສຸດທາວາສນີ້ມີຫ້າຊັ້ນບໍ່ອາຈານ? ແມ່ນແລ້ວ. ເອົາ ລອງໄລ່ອາຈານຟັງເບິ່ງດູ ຫ້າຊັ້ນມີຫຍັງແດ່? ອະວິຫາ, ອະຕັບປາ, ສຸທັດສາ, ສຸທັດສີ, ອະກະນິດຖາ. ຄັນຜູ້ໃດສັດທິນຊີແຮງ, ສັດທິນຊີມີກຳລັງຈະໄປເກີດໃນອະວິຫາ. ຄັນຜູ້ໃດວິລິຍິນຊີ, ອິນຊີຄືວິລິຍະແຮງ, ຈະໄປເກີດໃນອະຕັບປາ. ຄັນຜູ້ໃດສະຕິມີກຳລັງຈະໄປເກີດໃນ, ສະຕິນຊີມີກຳລັງຈະໄປເກີດໃນສຸທັດສາ. ຄັນຜູ້ໃດສະມາທິນຊີມີກຳລັງກວ່າກໍຈະໄປເກີດໃນສຸທັດສີ ແລະ ຜູ້ໃດປັນຍິນຊີແຮງຈະໄປເກີດໃນອະກະນິດຖະພົບ. ແຕ່ບໍ່ແມ່ນວ່າໄປເກີດໃນຫັ້ນຈະປະນິບພານເດ້. ໄປເກີດໃນສຸດທາວາສຊັ້ນສຸດທ້າຍຄືອະກະນິດຖາເທົ່ານັ້ນຈັ່ງຄ່ອຍປະລິນິບພານ. ແຕ່ວ່າບາງອົງວ່ານີ້ ໄປເກີດໃນຊັ້ນໃດກໍສາມາດບັນລຸນິບພານໃນຊັ້ນນັ້ນໄດ້. ແຕ່ບໍ່ໄດ້ໝາຍຄວາມວ່າທຸກຄົນຈະຕ້ອງເກີດໃນຊັ້ນສຸດທາວາສຊັ້ນນັ້ນໆ ແລ້ວຈະປະລິນິບພານ ບໍ່ແມ່ນ. ເພາະວ່າອະນາຄາມີແບບນັ້ນກໍຍັງມີຫຼາຍແບບອີກ. ມີຫຼາຍແບບ. ສະສັງຂາລະປະລິນິບພາຢີ ອະສັງຂາລະປະລິນິບພາຢີ ອຸປະຫັດຈະປະລິນິບພາຢີ ອັນຕະລາປະລິນິບພາຢີ ອີ່ຫຍັງຕ່າງໆ ມີປະເພດທີໜຶ່ງ ກໍອີກຢ່າງໜຶ່ງກໍຄື ອະກະນິດຖະ ອຸດທັງໂສໂຕ ອະກະນິດຖະຄາມີ ມີກະແສຄືກະນິດຖາ ພົບເປັນເບື້ອງສູງ. ຄັນສົມມຸດວ່າ ສົມມຸດແມ່ເພັງນີ້ບັນລຸອະນາຄາມີ ສັດທາມີກຳລັງ ກໍເລີຍໄປເກີດໃນຊັ້ນອະວິຫາ. ຕາຍຈາກອະວິຫາແລ້ວນະ ຈັກໝື່ນປີລະອະວິຫາ? ຈັກພັນ? ຈັກພັນ? 1000 ກັບ ເຫັນບໍ່? ຕາຍປຶບ ແມ່ເພັງຕາຍຈາກຫັ້ນ 1000 ກັບ ແລ້ວກະເລື່ອນຂຶ້ນໄປອະຕັບປາ ຢູ່ຫັ້ນ 2000 ກັບ ຕາຍປຶບກໍເລື່ອນໄປເປັນສຸທັດສາ 4000 ກັບ ເລື່ອນຂຶ້ນໄປເລື້ອຍໆ ຈົນຕາຍແລ້ວນະ ຕາຍຈາກນັ້ນກໍເລື່ອນຂຶ້ນໄປເລື້ອຍໆ ຈົນຮອດອະກະນິດຖາ ບັດນີ້ຈະບໍ່ເກີດຫັ້ນແລ້ວບັດນີ້. ຈັ່ງໃດກໍອິນຊີຕ້ອງແກ່ຮອບ ແລະ ຕ້ອງບັນລຸອະລະຫັນແນ່ນອນ ແລະ ປະລິນິບພານຢູ່ຫັ້ນເນາະ. ຜ່ານເນາະ. ຄຳວ່າອະນາຄາມີຈຶ່ງບໍ່ແມ່ນຜູ້ບໍ່ເກີດ ໝາຍເຖິງຜູ້ບໍ່ມາເກີດໃນກາມາວະຈອນ ຈະຕ້ອງເກີດອີກ ແລະ ເກີດອີກຫຼາຍເທື່ອໄດ້. ບໍ່ແມ່ນໄປເກີດອີກເທື່ອດຽວຢູ່ພົມມະໂລກແລ້ວປະລິນິບພານ ບໍ່ແມ່ນເດ້. ເກີດອີກຫຼາຍເທື່ອໄດ້ ແລ້ວແຕ່ວ່າເຂົາຈະເປັນປະເພດໃດເນາະ. ພະໂຍຄາວະຈອນຊື່ວ່າພະອະລະຫັນ ກໍເພາະການຈະເລີນອະລະຫັດຕະມັກ ລະກິເລດທີ່ເຫຼືອໄດ້ໝົດສິ້ນ ເປັນພະຂີນາສົບ ເປັນອັກຄະທັກຂິນີຍະບຸກຄົນໃນໂລກດັ່ງນີ້ແລ. ອັນນີ້ອະລະຫັນກໍຮູ້ວ່າສິ້ນອາສະວະແລ້ວ ບໍ່ມີການ ມາເບິ່ງບັດນີ້ ຄຳວ່າສັດຕະຂັດຕຸປະລະມະກ່ອນ. ດຽວເດີ ຈື່ຄຳຖາມໃຫ້ໄດ້ເດີ. ຄຳວ່າສັດຕະຂັດຕຸປະລະມະ ມີຄວາມໝາຍວ່າມີການຖືເອົາປະຕິສົນທິວາລະ ຄືໃນກາມະພູມເຈັດວາລະເປັນຢ່າງຍິ່ງ ຄືບໍ່ເກີນເຈັດເທື່ອ. ອະທິບາຍວ່າບໍ່ມີການມາສູ່ກາມະພົບ ເປັນພົບທີແປດ ອັນທ່ານໝາຍເອົາວ່າ ນະເຕພະວັງອັດຖະມະມາທິຍັນຕັງ ທ່ານເຫຼົ່ານັ້ນຍ່ອມບໍ່ຖືເອົາພົບທີແປດດັ່ງນີ້. ອາຈານທັງຫຼາຍກ່າວວ່າ ຍ່ອມໄປສູ່ຮູບພູມ ຫຼື ອະຮູບພູມເກີນກວ່າເຈັດວາລະ. ຄັນໄປຮູບພູມນີ້ເກີນເດ້ ເກີນເຈັດເດ້. ເພິ່ນວ່ານີ້ ອາຈານທັງຫຼາຍກ່າວແບບນັ້ນ. ໃນຄຳວ່າ ຕົວນີ້ພໍເຂົ້າໃຈເນາະ. ອາຈານທັງຫຼາຍບາງພວກກ່າວວ່າ ທີ່ພະພຸດທະເຈົ້າບອກວ່າບໍ່ມີພົບທີແປດ ໝາຍເຖິງໃນກາມາວະຈອນ ໃນກາມາວະຈອນ. ແຕ່ຫາກຂຶ້ນໄປຮູປາວະຈອນແລ້ວນີ້ນະ ມີໂອກາດເກີນຫັ້ນ ມີໂອກາດເກີນເຈັດນັ້ນ. ໃນຄຳວ່າກະທຳລາຄະ ໂທສະ ໂມຫະໃຫ້ເບົາບາງລົງໄດ້ນີ້ ຄວນເຫັນວ່າ ສັບວ່າໂມຫະ ທ່ານກ່າວໝາຍເອົາໂມຫະທີ່ຕັ້ງຢູ່ໃນຈິດຕຸບາດດຽວກັນກັບລາຄະ ແລະ ໂທສະນັ້ນ. ແມ່ເພັງ ເວລາລາຄະຄືໂລພະເກີດແມ່ນບໍ່? ມັນຕ້ອງມີມູນຫຍັງແດ່ຢູ່ພື້ນຖານຂອງມັນ? ກະໂມຫະ ໂມຫະມູນ ຢ່າລືມເດ້. ແມ້ແຕ່ໂທສະກະມີໂມຫະມູນນຳແນ່ນອນ ເພິ່ນວ່າ. ໄອ້ໂມຫະລ້ວນໆທີ່ເປັນ ເພິ່ນນີ້ຍັງລະບໍ່ໄດ້ ລະໂມຫະທີ່ເປັນໄປພ້ອມກັບລາຄະ ແລະ ໂທສະ ເພິ່ນວ່າ. ພະອະລະຫັນຊື່ວ່າຂີນາສົບ ເພາະມີຄວາມໝາຍວ່າສິ້ນອາສະວະສີ່. ມີຫຍັງແດ່ອາສະວະສີ່ອະ? ກາມາສະວະ, ພະວາສະວະ, ທິດຖາສະວະ, ອະວິດຊາສະວະ. ແຕ່ໃນພະສູດມີອາສະວະສາມ ກາມາສະວະ, ພະວາສະວະ ແລະ ອະວິດຊາສະວະເນາະ. ບໍ່ໄດ້ເວົ້າເລື່ອງຂອງທິດຖາສະວະເອົາໄວ້ນະ. ພະອະລະຫັນຊື່ວ່າອັກຄະທັກຂິນີຍະບຸກຄົນ ເພາະເປັນບຸກຄົນທີ່ຍອດຢ້ຽມໃນບັນດາທ່ານທີ່ຄວນແກ່ທັກຂິນາທານ. ຜູ້ໃດຈະເໝາະສົມແກ່ການຮັບທານທໍ່ພະອະລະຫັນບໍ່ມີ. ອະລະຫັນເລີຍເອີ້ນວ່າອັກຄະທັກຂິນີຍະບຸກຄົນ, ອັກຄະແປວ່າຍອດ. ຜ່ານບໍ່? ເອົາ ມາເບິ່ງສະມາບັດຈັກບາດບາດນີ້. ສະມາບັດ ປະເພດແຫ່ງສະມາບັດ. ກ່ຽວກັບສະມາບັດນີ້ ຜົນສະມາບັດທັງຫຼາຍຍ່ອມເປັນຂອງສາທາລະນະແກ່ພະອະລິຍະບຸກຄົນທຸກຈຳພວກ ໂດຍກ່ຽວກັບຜົນຂອງຕົນ. ຄັນແມ່ພົມບັນລຸໂສດາບັນ ແມ່ພົມກໍເຂົ້າຜົນສະມາບັດທີ່ເປັນໂສດາບັນໄດ້. ຄັນວ່າບັນລຸສະກະທາຄາມີກະເຂົ້າສະກະທາຄາມີຜົນສະມາບັດໄດ້. ບັນລຸອະນາຄາມີແລ້ວກະເຂົ້າຜົນສະມາບັດທີ່ເປັນອະນາຄາມີຜົນໄດ້. ບັນລຸອະລະຫັນແລ້ວກະເຂົ້າຜົນສະມາບັດທີ່ເປັນອະລະຫັດຕະຜົນໄດ້. ກໍແຕ່ວ່າການເຂົ້ານິໂຣດສະມາບັດ ຍ່ອມໄດ້ແກ່ພະອະນາຄາມີ ແລະ ພະອະລະຫັນເທົ່ານັ້ນ. ເຂົ້າຜົນສະມາບັດໄດ້ມີສອງຄົນ ອະນາຄາມີ ແລະ ອະລະຫັນ, ແຕ່ວ່າຕ້ອງເປັນອະນາຄາມີ ແລະ ອະລະຫັນທີ່ໄດ້ສະມາບັດ 8. ຄັນອະພິທຳເອີ້ນວ່າສະມາບັດ 9 ໝາຍເຖິງຕ້ອງຈະເລີນຊານໄດ້ເຖິງເນວະສັນຍານາສັນຍາຍະຕະນະຊານ. ທັນບໍ່? ຟັງທັນບໍ່? ຖ້າສົມມຸດເຂົາເຈົ້າ ເພິ່ນໄດ້ໂດຍທີ່ເພິ່ນບໍ່ໄປທາງຊານ ບັດເພິ່ນໄດ້ອະນາຄາມີແລ້ວ ເພິ່ນກໍໄດ້ຊານໂດຍອັດຕະໂນມັດ. ບໍ່ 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 ບໍ່. ຕ້ອງໄດ້ຝຶກເອົາ. ແມ່ນໆ ອະນາຄາມີນີ້ນະ ຖ້າຫາກວ່າປົກກະຕິແລ້ວບໍ່ໄດ້ຊານ ຢ່າງໜ້ອຍຕອນຕາຍຈະໄດ້ຊານ. ກ່ອນຕາຍ. ກ່ອນຕາຍ. ຄັນເພິ່ນຈະເລີນກໍງ່າຍກວ່າເຮົາແຫຼະ ເພິ່ນລະເສັ້ນໜາມຂອງສະມາທິໝົດແລ້ວ. ແຕ່ວ່າບາງອົງບໍ່ມັກ ມັກແຕ່ຈະເລີນວິປັດສະນາ ເຫັນທຸກຢູ່ເລື້ອຍໆ ຂ້ອຍບໍ່ມັກເຂົ້າສະມາບັດ ເພິ່ນກໍບໍ່ຂົນຂວາຍໃນການເຂົ້າຈະເລີນຊານສະມາບັດ. ແຕ່ກ່ອນເພິ່ນຕາຍຈະເຂົ້າ ຕ້ອງໄດ້ຊານ ຕ້ອງໄດ້ຊານ ເພື່ອເປັນປັດໄຈແກ່ການໄປພົມມະໂລກ. ສະນັ້ນເນາະ ອະນາຄາມີກໍຕ້ອງອະນາຄາມີໄດ້ສະມາບັດ 8 ອະລະຫັນກໍຕ້ອງອະລະຫັນໄດ້ສະມາບັດ 8. ບໍ່ແມ່ນໄທເຮົາເຈົ້າເຂົ້າແລ້ວເຂົ້ານິໂລດກົບຢູ່ດຽວນີ້. ເຄີຍໄດ້ເຫັນບໍ່ ອັນຄູບາທາງເໜືອຂອງໄທຫັ້ນນະ ຈຽງໃໝ່ ຈຽງຮາຍ ພວກນັ້ນນະ ພະຍົງ ພະເຍົາຫັ້ນນະ ເຂົ້ານິໂລທະກຳອີ່ຫຍັງຫັ້ນນະ ເຫັນບໍ່? ໄປຂັງຕົວເອງຢູ່ໃນຕູບ 7 ມື້ຈັ່ງຊີ້ ເອີ້ນວ່ານິໂລທະກຳ. ຄັນຜູ້ໃດໄດ້ໄປຕັກບາດຢາດນ້ຳນະ ໂອ້ຍ ປານໄດ້ອານິສົງເອົາແທ້ວ່າ ຜູ້ໃດເພິ່ນເຮັດ ອັບປະໂລກເດ້. ແມ່ພົມນີ້ກໍບໍ່ແມ່ນເຄີຍໄປບໍ່ຈັກນີ້ນະ. ບໍ່ ອັນໝູ່ແມ່ພົມທາງສົ້ນພີ້ນະ ເຄີຍໄປບໍ່? ບໍ່ເຄີຍເນາະ. ທາງພາກເໜືອເຂົາມັກເຮັດ ພາກເໜືອຂອງໄທ ເຂົ້ານິໂລທະກຳ ເຂົາວ່າ ເຂົ້ານິໂລດວ່າຊັ້ນ. ອັນນັ້ນໜີໂລດ ອັນນັ້ນ ມັນຕ້ອງໂຕໜໍ ແລະ ສະຫຼະອີ ບໍ່ແມ່ນໂຕນໍ ສະຫຼະອິ ລຸ້ນນີ້ ມັນຄົນລະເລື່ອງເລີຍຫັ້ນນະ. ແຕ່ກໍອັບປະໂລກກັນຂຶ້ນໄດ້ເນາະ. ຂະໜາດພະອະລະຫັນແຕ່ບໍ່ໄດ້ສະມາບັດກໍຍັງເຂົ້າບໍ່ໄດ້ ອັນນິໂລດນີ້ ຊິໄປເວົ້າຫຍັງ ໄທເຮົາເຈົ້າຂ້ອຍທຳມະດາແມ່ນບໍ່? ນິໂລດກໍຄືດັບ. ອີກຊື່ໜຶ່ງເພິ່ນເອີ້ນວ່າ ສັນຍາເວທະຍິດຕະນິໂລດ. ສັນຍາເວທະຍິດຕະນິໂລດ ແປວ່າຫຍັງ? ຄວາມດັບແຫ່ງສັນຍາ ແລະ ເວທະນາ. ໝາຍເຖິງຄວາມດັບຈິດທັງໝົດນັ້ນແຫຼະແມ່ໝອນ. ເພິ່ນບໍ່ໄດ້ວ່າດັບສັງຂານ ເພິ່ນບໍ່ໄດ້ວ່າດັບວິນຍານກໍຕາມ ແຕ່ສີ່ຢ່າງມັນເກີດພ້ອມກັນ ແມ່ນບໍ່? ເວທະນາ ສັນຍາ ສັງຂານ ແລະ ວິນຍານຕ້ອງເກີດພ້ອມກັນ ດັບພ້ອມກັນ ມີອາລົມດຽວກັນ. ເວົ້າວ່າດັບສັນຍາ ດັບເວທະນາ ກໍຄືດັບນາມະທຳທັງສີ່. ຄັນເຮົາເວົ້າໂດຍໂວຫານຊາວໂລກເຂົ້າໃຈຄືດັບຈິດ. ນັບຕັ້ງແຕ່ຕອນເຂົ້ານິໂລດປຶບ ຈິດບໍ່ເກີດຕະຫຼອດ 7 ມື້ ມີແຕ່ກຳມະສະຮູບເກີດຂຶ້ນ ຮັກສາຮ່າງກາຍນີ້ໃຫ້ເປັນປົກກະຕິໄປ 7 ມື້ ແບບນີ້ເນາະ. ຈິດບໍ່ເກີດ ໝາຍຄວາມວ່າຈິດບໍ່ ດັບໄປເລີຍ. ມັນບໍ່ເກີດໃນລະຫວ່າງ 7 ມື້ນະ ດັບກະເຍີະໄປ ເລີຍ 7 ມື້ໄປແລ້ວ ຜົນລະຈິດເກີດຂຶ້ນບາດນີ້. ຫາກເປັນພະອະນາຄາມີກະອະນາຄາມີຜົນເກີດຂຶ້ນໜຶ່ງຂະນະ, ຄັນພະອະລະຫັນກະອະລະຫັນຕະຜົນເກີດຂຶ້ນໜຶ່ງຂະນະ ແລ້ວກະລົງພະວັງ ແລ້ວກະກັບມາປົກກະຕິ ມາເຫັນມາຮູ້ມາຫຍັງປົກກະຕິ. ເພິ່ນນິຍົມເຂົ້າເພື່ອອະນຸເຄາະຊາວບ້ານ ແລ້ວກະເພື່ອລະງັບຮ່າງກາຍຂອງເພິ່ນ ບໍ່ໃຫ້ເຮັດວຽກຫຼາຍ ເພາະວ່າຄັນເຮັດວຽກຫຼາຍແລ້ວມັນບໍ່ຍືນເນາະ ໝາຍຄວາມວ່າອະນຸເຄາະຄົນຫຼາຍບໍ່ໄດ້. ຊິມາທຽບໃສ່ອະພິທຳໄດ້ ມັນບໍ່ແມ່ນດັບ ແຕ່ມັນເຫັນສະພາບໂດຍທີ່ບໍ່ມີຫຍັງ ແລ້ວມັນເລີຍບໍ່ຍຶດ. ບໍ່ແມ່ນແນວນັ້ນ. ຄວາມດັບນີ້ຄືດັບຫາຍໄປເລີຍ. ເອົາ ເພາະວ່າມັນບໍ່ແມ່ນຫຍັງທັງໝົດເດ້ ເລີຍບໍ່ຍຶດ. ເຂົ້າໃຈ ມັນບໍ່ແມ່ນເດ້. ອັນນັ້ນບໍ່ແມ່ນດັບໂຕນັ້ນນະ. ໄອ້ການບໍ່ຍຶດ ມັນກະເປັນການເກີດ ແຕ່ວ່າເກີດແບບບໍ່ຍຶດ. ປັນຍານີ້ມັນບໍ່ຍຶດຫຍັງ ແຕ່ມັນກໍເກີດລະດັບ ເກີດລະດັບ ເກີດລະດັບຢູ່ຫັ້ນ ປັນຍານີ້. ແຕ່ວ່າຈິດທີ່ເປັນເອີ້ນວ່າເນວະສັນຍານາສັນຍາຍະຕະນະຊານນີ້ນະ ມັນເກີດຂຶ້ນສອງຂະນະ ແລ້ວມັນດັບປຶບ ແລ້ວມັນຢຸດ. ມັນຢຸດເກີດ. ມັນຢຸດເກີດດົນປານໃດລະ? ຢຸດເກີດ 7 ມື້. ເຂົ້າໃຈບໍ່? ເອົ້າ ກະບໍ່ໄດ້ໝາຍຄວາມວ່າ 7 ມື້ ແຕ່ບໍ່ເກີນ 7 ມື້. ຮ່າງກາຍຂອງເຮົານີ້ກິນອາຫານຄາບໜຶ່ງໄດ້ 7 ມື້. ເກີນ 7 ມື້ມັນຈະຕາຍ. ແມ່ນ. ທີນີ້ນີ້ນະ ຖາມວ່າຕ້ອງເຂົ້າ 7 ມື້ບໍ່ອາຈານ? ສ່ວນຫຼາຍເລີຍເພິ່ນເຂົ້າແບບນັ້ນ. ແຕ່ຕອນທີ່ພະສຳມາສຳພຸດທະເຈົ້າຈະປະລິນິບພານນີ້ ກໍເຂົ້າຊານກ່ອນ. ເຂົ້າປະຖົມມະຊານ ທຸຕິຍະຊານ ຕະຕິຍະຊານ ຈະຕຸດຖະຊານ. ເຂົ້າອາກາສາວິນຍານັນຈາ ອາກິນຈັນຍາ ເນວະສັນຍາ ແລ້ວກໍເຂົ້ານິໂລດ. ເຂົ້ານິໂລດບຶດດຽວແລ້ວກໍອອກຈາກນິໂລດມາ ເນວະສັນຍາມາ ຫຼຸດລົງມາຕາມລຳດັບ ມາຮອດປະຖົມມະຊານ. ຈັ່ງເຂົ້າປະຖົມມະຊານ ເຂົ້າໄປຈົນຮອດຈະຕຸດຖະຊານ ອອກຈາກຈະຕຸດຖະຊານແລ້ວກໍປະລິນິບພານ. ສະແດງວ່າເຂົ້າບຶດດຽວກໍຍັງໄດ້ ແຕ່ວ່າຢູ່ທີ່ບຸກຄົນ. ແຕ່ເພິ່ນນັ້ນຈະເຂົ້ານິໂລດກໍເພື່ອປະໂຫຍດແກ່ການດັບສັງຂານທັງໝົດ ບໍ່ໃຫ້ເຮັດວຽກ ໃຫ້ຢຸດຢູ່ແບບນີ້ ແລະ ອອກມາຈາກນິໂລດນີ້ນະ ຜູ້ໃດໄດ້ໃຫ້ທານຈະເປັນເສດຖີ ເປັນມະຫາລາຊາ ເປັນເສນາບໍດີ ໃນມື້ນັ້ນ ຫຼືບໍ່ເກີນ 3 ມື້ 7 ມື້. ເພິ່ນເລີຍເອີ້ນວ່າເປັນທານທີ່ມີອານິສົງຫຼາຍທີ່ສຸດ. ເຂົາເຈົ້າກໍເລີຍມາອັກປະໂລກກັນນະ ເຂົ້ານິໂລດ ເຂົ້ານິໂລດທະກຳອີ່ຫຍັງຊີ້ນະ ເພື່ອໃຫ້ຄົນໄປໄດ້ເຮັດທານນະ ໄດ້ອານິສົງຫຼາຍ. ລົມຫາຍໃຈກໍບໍ່ມີ ບໍ່ມີເລີຍ ບໍ່ມີເລີຍເດ້ ຢ່າໄປຄິດເດ້. ແມ່ເພັງຕ້ອງເຂົ້າໃຈແບບນີ້ ລົມຫາຍໃຈເປັນຈິດຕະຊະຮູບ ເປັນຈິດຕະຊະຮູບ ມັນບໍ່ແມ່ນກຳມະຊະຮູບ. ລົມຫາຍໃຈ ຄັນບໍ່ມີໃຈແລ້ວ ມັນບໍ່ມີການຫາຍໃຈ. ເອົ້າ ຢູ່ໃນທ້ອງກໍບໍ່ເຫັນຫາຍໃຈ. ຖາມແມ່ນທ້າວປິຍະ ຕອນມັນຢູ່ໃນທ້ອງ ບໍ່ໄດ້ຫາຍໃຈຈັກດີ້ເລີຍ ແຕ່ມັນບໍ່ຕາຍ. ມະຫາພົມກໍບໍ່ຫາຍໃຈ ຄົນເຂົ້າຈະຕຸດຖະຊານກໍບໍ່ຫາຍໃຈ ຄົນດຳນ້ຳກໍບໍ່ຫາຍໃຈ ແຕ່ບໍ່ຕາຍ. ບໍ່ຫາຍໃຈເດ້ແມ່ໝອນ. ການຕາຍບໍ່ແມ່ນການແຄ່ບໍ່ຫາຍໃຈ. ອັນນີ້ໂວຫານຊາວໂລກເຮົາເວົ້າກັນວ່າບໍ່ຫາຍໃຈລະຕາຍນະ ເຮົາມັກເວົ້າກັນແມ່ນບໍ່? ເຂົ້າຈະຕຸດຖະຊານຈັ່ງບໍ່ຫາຍໃຈ. ນັ່ງຢູ່ຊື່ໆແບບນີ້ນະ ຮູບເພິ່ນຫັ້ນນະ ເອົາຄ້ອນມາທຸບກໍບໍ່ເປັນຫຍັງ ເອົາປືນມາຍິງກໍບໍ່ເປັນຫຍັງ ເອົາໄຟມາເຜົາກໍບໍ່ເປັນຫຍັງ. ເພາະເພິ່ນ ກຳລັງຂອງນິໂລດ ກຳລັງຂອງນິໂລດນີ້ຮັກສາໄວ້. ເອົາ ກໍຢ່າ ແລ້ວແຕ່ເພິ່ນຊິຄິດ. ເຫັນບໍ່ລະ ນາງວິສາຂາ ເຫັນບໍ່? ຂໍອະໄພ ນາງສາມາວະດີ ເຫັນບໍ່? ໄປອາບນ້ຳຂຶ້ນມາ ມາສຸມໄຟຜິງ ປາກົດວ່າພະປັດເຈກະພຸດທະເຈົ້າເຂົ້ານິໂລດຢູ່ຫັ້ນ. ກໍຢ້ານວ່າພະລາຊາຮູ້ວ່າ ຢ້ານເພິ່ນເປັນອີ່ຫຍັງນະ ຖືກເຜົາແລ້ວນະ ໄປຂົນເອົາຟືນມາ ມາສຸມບາດນີ້ ເຜົາເຕັມທີ່ເລີຍ. ມື້ອື່ນເຊົ້າມາ ປັດຂີ້ຖ່ານໄຟ ຂີ້ເຂົ້າອອກຈາກຜ້າ ຫົ່ມຜ້າໄປບິນທະບາດເສີຍ. ຕອນທີ່ລາວໄປສຸມໄຟຜິງຫັ້ນນະ ບໍ່ມີອະກຸສົນ. ຕອນໄປເກັບຟືນມາເຜົາ ອັນນີ້ອະກຸສົນເກີດ ເປັນເຫດໃຫ້ລາວຕົກນະລົກບໍ່ທຳມະດາ. ມື້ສຸດທ້າຍລາວຍັງຖືກເຜົາພ້ອມກັບບໍລິວານ 500. ຈິດມັນເກີດຂຶ້ນ ເຈດຕະນາມັນເປັນໄປແລ້ວ. ບໍ່ທຳມະດາເນາະ. ເພິ່ນກໍຄິດວ່າຕາຍນັ້ນແຫຼະ ຄິດວ່າເປັນອັນນີ້ອັນນັ້ນຫັ້ນແຫຼະ ເຫັນຈັ່ງຊັ້ນນະ. ເອົ້າ ຫາຍໃຈກໍບໍ່ຫາຍໃຈ ສົມມຸດເນາະ. ມື້ນີ້ຕ້ອງຂໍເລື່ອນເວລາໄປຕື່ມໜ້ອຍໜຶ່ງ ມື້ນີ້ຈະເອົາໃຫ້ຈົບ. ຍັງຈັກໜ້ານະ? ຮະ? ໝົດແລ້ວຫວາ? ເອົາໃຫ້ຈົບຊະ. ໃນການເຂົ້ານິໂລດສະມາບັດນັ້ນ ທ່ານຍ່ອມເຂົ້າມະຫັກຄະຕະສະມາບັດ ມີປະຖົມມະຊານເປັນຕົ້ນໄປຕາມລຳດັບ. ເຂົ້າປະຖົມມະຊານໄປເລື້ອຍໆ ອອກແລ້ວກໍຈະເລີນວິປັດສະນາ ພິຈາລະນາເຫັນສັງຂານທັງຫຼາຍທີ່ເປັນໄປໃນມະຫັກຄະຕະສະມາບັດນັ້ນ ໃນແຕ່ລະສະມາບັດນັ້ນ ຈົນເຖິງອາກິນຈັນຍາຍະຕະນະ. ເຂົ້າຊານອອກຊານ ພິຈາລະນາອົງຊານ, ເຂົ້າຊານໃໝ່ອອກຊານ ພິຈາລະນາອົງຊານໄປເລື້ອຍໆ. ຕໍ່ຈາກນັ້ນກໍກະທຳບຸບພະກິດ. ກິດກ່ອນເຂົ້າ, ກິດທີ່ຄວນເຮັດກ່ອນເຂົ້ານິໂລດ ມີການອະທິຖານເປັນຕົ້ນ. ອະທິຖານແບບໃດລະ? ອະທິຖານໄວ້ບາງຄົນນະ ຂໍໃຫ້ພະພຸດທະເຈົ້າເວລາບັນຍັດສິກຂາບົດ ຂໍໃຫ້ຂ້າພະເຈົ້າຕ້ອງອອກຈາກນິໂລດ. ຄັນພະສົງຕ້ອງການໃຫ້ປະຊຸມສົງ ຂໍຂ້າພະເຈົ້າຕ້ອງອອກຈາກນິໂລດ. ຈັ່ງຊີ້ ອະທິຖານໄດ້ແບບນີ້. ຂໍເຄື່ອງຂອງທີ່ໃຊ້ສອຍນຳກັນທັງໝົດນີ້ ຈົ່ງຢ່າພິນາດ. ຄັນເພິ່ນອະທິຖານໄວ້ ເອົາໄຟມາຈຸດກຸຕິເພິ່ນກໍບໍ່ເປັນຫຍັງ. ເຖິງເພິ່ນບໍ່ອະທິຖານ ແຕ່ຮ່າງກາຍເພິ່ນບໍ່ມີຜູ້ໃດເຮັດທຳຮ້າຍໄດ້ແນ່ນອນ ກັບຫ້າອັນ ກຳລັງຂອງນິໂຣດ. ແລ້ວກໍເຂົ້າເນວະສັນຍານາສັນຍາຍະຕະນະສະມາບັດ ຕໍ່ຈາກອັບປະນາສອງຂະນະ ເຫັນບໍ່? ເຂົ້າເນວະສັນຍານາສັນຍາສອງຂະນະ ແຫ່ງເນວະສັນຍານາສັນຍາຍະຕະນະ ຈິດສັນດານກໍຂາດສາຍໄປ. ນັບແຕ່ນັ້ນກໍເອີ້ນວ່າເປັນຜູ້ເຂົ້ານິໂຣດ. ຈິດສັນດານຂາດສາຍ ໝາຍເຖິງເນວະສັນຍານາສັນຍາຍະຕະນະຂະນະທີສອງດັບປຶບ ບໍ່ມີການເກີດຂຶ້ນຕໍ່ຂອງຈິດ ຢຸດເລີຍ. ຈົນຜ່ານໄປ 7 ວັນ ຈັ່ງຄ່ອຍມີຈິດດວງໃໝ່ເກີດຂຶ້ນ ແລ້ວກໍດຳເນີນໄປປົກກະຕິແບບນີ້. ສ່ວນໃນເວລາທີ່ອອກ ສຳລັບພະອະນາຄາມີກໍຍ່ອມມີອະນາຄາມີຜົນລະຈິດ, ສຳລັບພະອະລະຫັນກໍມີອະລະຫັນຕະຜົນລະຈິດ ເປັນໄປພຽງວາລະດຽວເທົ່ານັ້ນ ແລ້ວກໍຕົກຜະວັງໄປ. ຖັດຈາກນັ້ນ ປັດຈະເວກຂະນະຍານຍ່ອມເປັນໄປ. ນີ້ເຫັນບໍ່? ເຂົ້ານິໂຣດສະມາບັດ ນີ້ໆ ເຫັນບໍ່ນີ້? ເຫັນເນາະ? ເວລາເພິ່ນເຂົ້າ ເພິ່ນກໍຈະເລີນຊານ ຈະເລີນຊານປະຖົມມະຊານ ແລ້ວກໍອອກເພີ່ມຈະເລີນວິປັດສະນາ ທຸຕິຍະຊານອອກມາຈະເລີນວິປັດສະນາ ຕະຕິຍະຊານ ຈະຕຸດຖະຊານ ໄປຕາມລຳດັບ ຈົນຮອດອາກິນຈັນຍາຍະຕະນະ ອອກມາ ແລ້ວກໍອະທິຖານ ອະທິຖານປຶບ ເຂົ້າເນວະສັນຍານາສັນຍາຍະຕະນະສະມາບັດ. ນັບຕັ້ງແຕ່ເຂົ້າຮອດນີ້ປຶບນີ້ນະ ດັບບາດນີ້. ຕັ້ງແຕ່ນີ້ໄປດັບ ດັບຈັກມື້ກໍຕາມແຫຼະ 7 ມື້ຄືເຮົາເວົ້າກັນນີ້ແຫຼະ ແລະຜົນຈັ່ງຄ່ອຍເກີດຂຶ້ນ. ຜົນເກີດຂຶ້ນແລ້ວກໍລົງຜະວັງ ຈັ່ງຄ່ອຍມາວິຖີປົກກະຕິ ເຫັນຮູ້ອີ່ຫຍັງຕ່າງໆປົກກະຕິ. ເຫັນບໍ່ ພະສາລີບຸດເຂົ້າສະມາບັດໂຕນີ້ເນາະ. ທ້າວປຸນນະ ຄົນຮັບໃຊ້ຂອງສຸມະນະເສດຖີແມ່ນບໍ່? ໄດ້ຖວາຍນ້ຳລ້າງໜ້າກັບແປງຟັນ ເມຍໄດ້ຖວາຍເຂົ້າ ກາຍເປັນເສດຖີໃນມື້ນັ້ນເລີຍ. ແມ່ນ. ອາຈານແກ່ນຊິຖາມຫຍັງເກາະມື້ກີ້? ລືມແລ້ວວະ? ຖາມວ່າ ອັນນີ້ສະກະຄາມີນະ ເກີດລົງອີກຊາດ ແຕ່ວ່າມັນຈະເປັນມະນຸດ ຫຼືວ່າເປັນເທວະໂລກ ມາສູ່ຄວາມເປັນມະນຸດອີກເທື່ອໜຶ່ງ ເປັນມະນຸດເນາະ. ເນາະ ອາຈານແກ່ນນີ້ບໍ່ທຳມະດາເດ້ ອາຈານແກ່ນນີ້. ອັນນີ້ນີ້ກໍໜ້າຈະບໍ່ຍາກແລ້ວ ໃຫ້ໄປອ່ານຕື່ມເດີ. ເພິ່ນອະທິບາຍໄວ້ມື້ກີ້ນີ້ເນາະ ຜູ້ເຂົ້າມະຫັກຄະຕະສະມາບັດນີ້ນະ ເຂົ້າປະຖົມມະຊານ ອອກຈາກຊານ ຈະເລີນວິປັດສະນາມາຕາມລຳດັບ ເຮັດບຸບພະກິດ. ມາເບິ່ງບຸບພະກິດບາດນີ້ ບຸບພະກິດຂອງການເຂົ້ານິໂຣດ ຄືເຈົ້າຕ້ອງເຮັດກ່ອນເຂົ້ານິໂຣດ. ນານາພັດທະອະວິໂກປະນະ ການອະທິຖານບໍລິຂານກ່ຽວກັບພິກຂຸອົງອື່ນ ມີບາດ ສຸກ ບາດນີ້ມີຕົວລໍ ເອົາຖິ້ມ ຕຽງຕັ່ງເສນາສະນະເປັນຕົ້ນ ບໍ່ໃຫ້ກຳເລີບ ບໍ່ໃຫ້ພິນາດໄປ ເພາະນ້ຳ ລົມ ໄຟ ໂຈນ ໜູ ເປັນຕົ້ນ ຕະຫຼອດເຂົ້າສະມາບັດ. ຄັນອັນໃດທີ່ໃຊ້ກ່ຽວກັບຜູ້ອື່ນນຳ ກ່ຽວຂ້ອງກັບຜູ້ອື່ນ ຕ້ອງອະທິຖານ ບໍ່ໃຫ້ພິນາດ. ສ່ວນບໍລິຂານທັງຫຼາຍເນື່ອງກັບຕົນເອງພຽງຜູ້ດຽວເທົ່ານັ້ນ ໃຊ້ສອຍ ຄືຜ້ານຸ່ງຫົ່ມເປັນຕົ້ນ ບໍ່ມີກິດຕ້ອງອະທິຖານ ເພາະໄຟເປັນຕົ້ນບໍ່ສາມາດທຳລາຍໄດ້. ສະມາບັດຍ່ອມຄຸ້ມຄອງຮັກສາໄວ້. ສັງຄະປະຕິມານະ ການລໍຄອຍແຫ່ງສົງ ຄືຄຳນຶງເຖິງການລໍຄອຍຂອງສົງ ເພື່ອການເຮັດກິດຮ່ວມກັບສົງ. ອະທິຖານວ່າ ເມື່ອກິດເຊັ່ນນັ້ນມາເຖິງ ກໍຂໍໃຫ້ອອກຈາກນິໂຣດທັນທີ ຢ່າໃຫ້ສົງຕ້ອງລຳບາກເລີຍ. ຕ້ອງອະທິຖານແບບນີ້ກ່ອນວ່າ ຂໍໃຫ້ພະສົງນີ້ ເວລາຈະປະຊຸມສົງ ບໍ່ຕ້ອງໃຫ້ສົງຖ້າຂ້ອຍ ຂໍຂ້ອຍຈົ່ງອອກຈາກສະມາບັດໃນທັນທີ. ສະແດງວ່າຈະອອກຕອນໃດ ຕ້ອງອະທິຖານໄວ້ກ່ອນແລ້ວ. ສັດຖຸປະໂກສະນະ ການຕັດເອີ້ນຂອງພະສາສະດາ ຄືຄຳນຶງເຖິງການຕັດເອີ້ນຫາຂອງພະສາສະດາ ເມື່ອຊົງປະກາດສິກຂາບົດເປັນຕົ້ນ ກໍຂໍໃຫ້ອອກຈາກນິໂຣດທັນທີ ບໍ່ໃຫ້ພິກຂຸຕ້ອງລຳບາກມາເອີ້ນແມ້ແຕ່ອົງດຽວ. ຄັນພະພຸດທະເຈົ້າຈະບັນຍັດສິກຂາບົດ ກໍຄ່ອຍອອກມາທັນທີເລີຍ. ອັດຖານະປະລິດເສທະນະ ການກຳນົດການເວລາແຫ່ງຊີວິດ ຄືຄຳນຶງເຖິງຊີວິດຂອງຕົນວ່າຈະເປັນໄປໄດ້ຕະຫຼອດ 7 ມື້ບໍ່? ຕ້ອງນຶກເຖິງຊີວິດຂອງຕົວເອງກ່ອນ ພິຈາລະນາກ່ອນວ່າ ຂ້ອຍຢູ່ໄດ້ອີກເຈັດມື້ບໍ່ ນະ ຫຼືວ່າບໍ່ເຖິງເຈັດມື້ ແລ້ວຈຶ່ງເຂົ້າ. ເຫັນວ່າພໍເປັນໄປຕະຫຼອດເຈັດມື້ ຫຼືເກີນກວ່າເຈັດມື້ຈຶ່ງເຂົ້າ ດັ່ງນີ້. ຕ້ອງນຶກເຖິງຊີວິດຂອງຕົວເອງວ່າມີເວລາຮອດບໍ່ເຈັດມື້ນີ້ ໃນການຈະເຂົ້ານິໂຣດນີ້. ພິກຂຸຜູ້ອອກຈາກອາກິນຈັນຍາຍະຕະນະນັ້ນ ເມື່ອເຮັດກິດສີ່ຢ່າງເຫຼົ່ານີ້ແລ້ວ ກໍເຂົ້າເນວະສັນຍານາສັນຍາຍະຕະນະ. ເນວະສັນຍານາສັນຍາຍະຕະນະ ອັນເປັນກຸສົນຂອງທ່ານພະອະນາຄາມີ ຫຼືເປັນກິລິຍາຂອງທ່ານຜູ້ເປັນອະລະຫັນ ຍ່ອມເປັນໄປສອງວາລະເນາະ. ຕໍ່ຈາກນັ້ນໄປກະ ຈິດຕະສັນຕະຕິກໍຂາດສາຍໄປ. ໝາຍເຖິງຕໍ່ຈາກສະວະນະ ຄືອັບປະນາຊານ ເນວະສັນຍານາສັນຍາຍະຕະນະນະ ສອງຂະນະນັ້ນໄປ ຈິດຕະສັນດານ ຄືຄວາມສືບຕໍ່ແຫ່ງຈິດກໍຂາດສາຍໄປ ບໍ່ມີຈິດເກີດຂຶ້ນ. ເພາະເຫດນັ້ນທ່ານຈຶ່ງກ່າວວ່າ ນັບຕັ້ງແຕ່ນັ້ນໄປຊື່ວ່າເຂົ້ານິໂຣດ ຄືຜູ້ດັບ ດັບສັນຍາ ດັບເວທະນາ ຄືດັບຈິດນັ້ນເອງເນາະ. ເຈັດມື້ເລີຍບໍ່ມີຈິດເກີດຂຶ້ນຈັກໜ້ອຍ ບໍ່ຮູ້ອີ່ຫຍັງ ບໍ່ຮູ້ອີ່ຫຍັງເລີຍ. ໃນເວລາອອກ ສຳລັບທ່ານຜູ້ເປັນອະນາຄາມີ ແລະ ອະນາຄາມີຜົນເປັນຕົ້ນຍ່ອມເກີດຂຶ້ນ. ອັນນີ້ເວົ້າແລ້ວງ່າຍດີ. ຄຳວ່າລາອອກກໍຄືອອກຈາກນິໂຣດນັ້ນເອງ. ອີກຢ່າງໜຶ່ງຄວນຮູ້ວ່າ ນິໂຣທະສະມາບັດເປັນໄປດ້ວຍອານຸພາບແຫ່ງກຳລັງສອງຢ່າງ ຄືກຳລັງຂອງສະມະຖະ ແລະ ວິປັດສະນາ. ບໍ່ແມ່ນແຕ່ສະມະຖະເດີ ວິປັດສະນາກະເປັນກຳລັງຂອງນິໂຣດ. ກຳລັງຂອງສະມາບັດແປດ, ກຳລັງຂອງວິປັດສະນາ ຄືຄວາມເປັນພະອະນາຄາມີ ແລະ ຄວາມເປັນອະລະຫັນ. ຈິດຍ່ອມດັບໄປບໍ່ເກີດອີກຕະຫຼອດເຈັດມື້ທີ່ເຂົ້ານິໂຣດ ດ້ວຍກຳລັງຂອງສະມະຖະ ແລະ ມະຫັກຄະຕະຊານທີ່ຈະເລີນໄປຕາມລຳດັບ ຈົນເຖິງເນວະສັນຍານາສັນຍາຍະຕະນະສອງຂະນະ. ຈິດຍ່ອມເກີດຂຶ້ນອີກ ປາກົດອີກດ້ວຍກຳລັງແຫ່ງວິປັດສະນາທີ່ຈະເລີນໃນຄາວທີ່ອອກຈາກຊານແຕ່ລະຊານເຫຼົ່ານັ້ນ ດັ່ງນີ້. ໂອ້ ຄາຖາລົງທ້າຍປະລິເສດບາດນີ້. ເອົາ ອ່ານຄາຖາລົງທ້າຍປະລິເສດຈັກບາດເດີ. ອ່ານພ້ອມກັນເບິ່ງດູ. ພາເວຕັບພັງ ປະນິດເຈວັງ ພາວະນາທະວະຍະມຸດຕະມັງ ປະຕິປັດຕິລະສັດຖາສາທັງ ປັດຖະຍັນເຕນະ ສາສະເນ. ແປວ່າ ອັນພະໂຍຄາວະຈອນ ຜູ້ປາດຖະໜາຄວາມຍິນດີໃນລົດແຫ່ງການປະຕິບັດໃນພະສາສະໜາ ຄວນຈະເລີນພາວະນາທັງສອງອັນຍອດຢ້ຽມຕາມປະການດັ່ງກ່າວມານີ້ເຖີດ. ແມ່ນຫຍັງ? ອັນພາວະນາທັງສອງແມ່ນຫຍັງ? ສະມະຖະ ແລະ ວິປັດສະນາ. ຄວາມຍິນດີແຫ່ງການປະຕິບັດ ຄືຄວາມຍິນດີໃນລົດແຫ່ງການປະຕິບັດສະມະຖະ ແລະ ວິປັດສະນາ ອັນມີປະເພດແຫ່ງຊານະສຸກ ຜົນລະສຸກ ເປັນຕົ້ນ. ຄັນເຈົ້າຕ້ອງການໄດ້ຜົນອັນຍອດຢ້ຽມໃນສາສະໜານີ້ ນອກຈາກການປະຕິບັດແລ້ວບໍ່ມີ. ແຕ່ວ່າຈະປະຕິບັດໄດ້ຢ່າງຖືກຕ້ອງ ກໍຕ້ອງມີພື້ນຖານຄວາມຮູ້ຄວາມເຂົ້າໃຈແດ່ ມັນຈຶ່ງຈະຖືກຕ້ອງໄດ້ເນາະ. ສະນັ້ນເນາະ ພວກເຮົາຮຽນມາທັງໝົດໃນປະລິເສດທີ 9 ນີ້ນະ ກໍຄືສອງຢ່າງເທົ່ານັ້ນ ພາວະນາໃນສາສະໜານີ້ ສະມະຖະ ແລະ ວິປັດສະນາເນາະ. ສະມະຖະເນັ້ນໄປທີ່ການສະຫງົບຈິດ ຄືສະຫງົບນິວອນນະທຳໃຫ້ຈິດເປັນສະມາທິ. ສ່ວນວິປັດສະນາຄືເນັ້ນເຫັນແຈ້ງເພິ່ນນີ້. ເຫັນແຈ້ງຫຍັງລະ? ເຫັນແຈ້ງດ້ວຍຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ. ເຫັນແຈ້ງດ້ວຍຄວາມເປັນຮູບເປັນນາມ ອັນຈະເປັນປັດໄຈໃຫ້ມັກຜົນເກີດຂຶ້ນຕາມລຳດັບເນາະ. ພວກເຮົາກໍໄດ້ຮຽນມາໝົດແລ້ວ ກໍຄົງຈະເຂົ້າໃຈພໍຄ່າວໆ ທີ່ຈະເອົານຳໄປໃສ່ໃຈໃນແຕ່ລະຢ່າງທີ່ມັນມາປາກົດກັບເຮົາໄດ້ ແມ່ນບໍ່? ອະພິທຳເກົ້າປະລິເສດນີ້ນະ ຍາດໂຍມ, ປະລິເສດທີໜຶ່ງເວົ້າເລື່ອງຈິດມາຕາມລຳດັບຫັ້ນນະ ເພື່ອປະໂຫຍດແກ່ການມາປະຕິບັດ, ເພື່ອປະໂຫຍດແກ່ການມາປະຕິບັດນີ້ເດ້. ຄັນບໍ່ຮູ້ອີໂໜອີເໜເລື່ອງຈິດເລີຍລະມາອັນນີ້ເລີຍ ຍາກຈັກໜ່ອຍຢູ່ ວ່າຈະເຂົ້າໃຈໄດ້ຢ່າງເລິກເຊິ່ງໃນສະພາວະທີ່ມັນເກີດຂຶ້ນນະເນາະ. ທ່ານເນາະ ອະພິທຳວັນອາທິດ ປະລິເສດທີ 9 ຈົບແລ້ວ ເອວັງກໍມີດ້ວຍປະກາລະຊະນີ. ອະນຸໂມທະນາບຸນກັບທຸກຄົນທຸກທ່ານເດີ.